ເກວະລະປະລິປູນນັງ ພະວິສຸດທັງ ພົມມະຈາລິຍັງ ປະກາເທສະໂນ ໂອກາສະ ອາຣາທະນາ ກະໂຣມະ. ເອົາ ຂໍກຳລັງສາທຸ ຂໍສົ່ງສັກທານເດີ. ປິດອັນນີ້ກ່ອນກໍໄດ້ ກົດແຊໄວ້ຕົວເທິງເນຍ ມັນຊິຮ້ອນ. ປິດສຽງໂທລະສັບໄດ້ກໍດີເນາະ ໃສ່ສຽງສັ່ນເອົາເນາະ ຈັ່ງຄ່ອຍບໍ່ລົບກວນຕອນຟັງທຳ. ຂ້ານ້ອຍຂໍໂອກາດຄະນະສົງກ່າວປະກິນນະກະສາລະທຳຈັກເລັກນ້ອຍເນາະ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລິແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນທີ່ສະຫຼະເວລາມາຮ່ວມກັນໄຫວ້ພະສະມາທານສິນ ກ່າວຖວາຍທານແກ່ຄະນະພະເຈົ້າພະສົງ. ລຳດັບຕໍ່ໄປພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອະຣາຊິຕາເຢ ຣະຊັນຕິ ຣາຊິຕາເຢນະ ຣາຊະເຣ ມິດສາທິດຖິ ສະມາທານາ ສັດຕາ ຄັດສັນຕິ ທຸກຂະຕິງ. ອະພະເຍ ພະຍະທັດສິໂນ ພະເຍຈະ ອະພະຍະທັດສິໂນ ມິດສາທິດຖິ ສະມາທານາ ສັດຕາ ຄັດສັນຕິ ທຸກຂະຕິງ. ເອົາມືລົງກັນກໍໄດ້ເນາະ. ພະສຳມາສຳພຸດທະເຈົ້າໄດ້ຕັດພຸດທະພົດບົດນີ້ເອົາໄວ້ວ່າ ອະຣາຊິຕາເຢ ຣະຊັນຕິ ຣາຊິຕາເຢນະ ຣາຊະເຣ ມິດສາທິດຖິ ສະມາທານາ ສັດຕາ ຄັດສັນຕິ ທຸກຂະຕິງ. ອະພະເຍ ພະຍະທັດສິໂນ ພະເຍຈະ ອະພະຍະທັດສິໂນ ມິດສາທິດຖິ ສະມາທານາ ສັດຕາ ຄັດສັນຕິ ທຸກຂະຕິງ. ອັນນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ແຕ່ກ່ອນອື່ນໝົດນະ ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ມື້ນີ້ກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ສຽງສອນ, ແມ່ທ່ຽງ ພ້ອມດ້ວຍແມ່ອອກນ້ອຍ ແລະກະຍາດມິດລູກຫຼານເໝິດສູ່ຄູ່ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນມອບປັດໄຈໄທຍະທຳ ເຂົ້າປາອາຫານ ຖວາຍຕ້ອນຮັບພະເຈົ້າພະສົງໃນຄັ້ງນີ້. ເຮົາເອີ້ນວ່າໄດ້ຄວາມເປັນສິລິມົງຄົນ ແມ່ນບໍ່? ໄດ້ສິລິມົງຄົນ ຜູ້ໃດກໍມັກເວົ້າແຫຼະ ນິມົນຄູບາອາຈານໄປສູ່ສະຖານທີ່ຂອງພວກຂ້ານ້ອຍ ເພື່ອໃຫ້ໄດ້ສິລິມົງຄົນ. ແມ່ນຫຍັງກັນແທ້ນໍ ສິລິມົງຄົນນີ້ນະ? ເຄີຍໄປວັດບໍ່? ໄປວັດແລ້ວໄດ້ມົງຄົນບໍ່? ໄປຈົ່ມຂວັນເຂົາເຈົ້າຫັ້ນນະ ບໍ່ໄດ້ເນາະ. ໂອ້ ສະແດງວ່າມົງຄົນນີ້ມັນອາດຈະບໍ່ແມ່ນການໄປວັດ. ນິມົນຄູບາອາຈານມາເຮືອນກໍຈົ່ມຂວັນນິນທາກັນໃຫ້ເພິ່ນຟັງນີ້ ເອີ້ນວ່າມົງຄົນບໍ່? ຍັງບໍ່ແມ່ນເນາະ. ສະແດງວ່າມົງຄົນກໍຄືໃຈອັນດີນັ້ນເອງ. ເຫັນຄູບາອາຈານເຂົ້າມາສູ່ຕະກຸນແລ້ວ ໂດຍສະເພາະຄູບາອາຈານມາກໜ້າຫຼາຍຕາແບບນີ້ມາຮອດນີ້ນະ ໃຈຂອງເຮົາມີຄວາມເຫຼື້ອມໃສບໍ່? ໃຈຜ່ອງໃສບໍ່? ຄັນໃຈເຫຼື້ອມໃສຜ່ອງໃສເກີດຂຶ້ນ ສິລິມົງຄົນເກີດຂຶ້ນແລ້ວ. ບໍ່ຕ້ອງຖ້າຂໍນຳຜູ້ໃດ ໄອ້ສິລິມົງຄົນນີ້ນະ. ໄດ້ລຸກຂຶ້ນໄປຕ້ອນຮັບ ກາບໄຫວ້ໃຫ້ອາສະນະ ນິມົນນັ່ງເດີຂ້ານ້ອຍ ນິມົນໃຊ້ສອຍໄດ້ເດີ ຂ້ານ້ອຍຈັດແຈງໄວ້ແລ້ວ ຈັ່ງຊີ້. ນີ້ກໍເອີ້ນວ່າມົງຄົນເກີດຂຶ້ນ ໄດ້ຊຳລະຄວາມຂີ້ຖີ່ ເຮັດໃຫ້ຄວາມຂີ້ຖີ່ຫາຍໄປຈາກຈິດຈາກໃຈ ນັ້ນກໍຊື່ວ່າມົງຄົນເກີດຂຶ້ນແລ້ວ. ໄດ້ຖວາຍທານຕາມກຳລັງ ໂອ້ຍ ເອົານ້ຳອ້ອຍໄປຖວາຍ ເອົານ້ຳດື່ມໄປຖວາຍ ແມ່ນບໍ່? ນ້ອມນຳເຂົ້າປາອາຫານຫວານຄາວມາຖວາຍ ນີ້ແຫຼະເອີ້ນວ່າມົງຄົນເກີດຂຶ້ນ. ແຕ່ວ່າມົງຄົນທີ່ຍິ່ງກວ່າຫັ້ນກໍຄືການຟັງທຳ. ຄັນເຮົາໄດ້ມີໂອກາດຟັງທຳ ເອີ້ນວ່າໄດ້ມົງຄົນຫຼາຍ. ເປັນຫຍັງຈະບອກໄດ້ມົງຄົນຫຼາຍ? ຄົນທີ່ເຂົ້າໃຈສິນເຂົ້າໃຈທຳເທົ່ານັ້ນ ຈັ່ງຊິຮັກສາສິນປະຕິບັດທຳເປັນ ແມ່ນບໍ່? ຄັນພວກເຮົາບໍ່ຮູ້ວ່າປະໂຫຍດມັນມີແນວໃດແດ່ ການຕ້ອນຮັບເຂົ້າສູ່ພະເຈົ້າພະສົງ ພວກເຮົາກໍບໍ່ເຮັດດອກ ຖືກບໍ່? ຍ້ອນຫຍັງພວກເຮົາຈຶ່ງເຮັດ? ເພາະເຮົາຄິດວ່າມັນເປັນປະໂຫຍດເດ້ ມັນເກື້ອກູນແກ່ເຮົາເອງໃນໂລກນີ້ ແລະ ໂລກໜ້າ ເຮົາກໍເລີຍຕ້ອງເຮັດ. ຖາມວ່າຕ້ອງໄດ້ເສຍເຂົ້ານ້ຳຊ້ຳປາ ເສຍເງິນເສຍທອງບໍ່ລະ? ແນ່ນອນແຫຼະ ມັນຕ້ອງໄດ້ເສຍ, ແຕ່ວ່າເປັນຫຍັງຄືເຮັດ? ມັນມີປະໂຫຍດ. ມັນບໍ່ໄດ້ແມ່ນປະໂຫຍດແຕ່ປັດຈຸບັນນີ້ເດ້, ມັນມີປະໂຫຍດຕໍ່ໂລກໜ້າພ້ອມ. ກຸສົນນີ້ນະ ມັນຈະນຳຄວາມສຸກຄວາມຈະເລີນມາໃຫ້ພວກເຮົາໃນໂລກໜ້າຕໍ່ໄປພ້ອມ. ເພາະສະນັ້ນ ພວກເຮົາກໍເລີຍຕ້ອງເຮັດ. ຮູ້ໄດ້ແນວໃດວ່າມັນເປັນແບບນັ້ນ? ມີການໄດ້ຟັງ ໄດ້ຍິນໄດ້ຟັງມາກ່ອນ. ການຟັງທຳຈຶ່ງເປັນສິ່ງທີ່ສຳຄັນ. ຈະໃຫ້ທານເປັນກໍຕ້ອງມີການຟັງມາກ່ອນ. ຈະຮັກສາສິນເປັນກໍຕ້ອງມີການຟັງມາກ່ອນ. ຈະຈະເລີນຈິດຕະພາວະນາເປັນກໍຈຳເປັນຕ້ອງໄດ້ຟັງມາກ່ອນ. ຄັນບໍ່ມີການຟັງມາກ່ອນ ຍາກທີ່ພວກເຮົາຈະເຮັດໄດ້ຖືກຕ້ອງເນາະ. ສະນັ້ນມົງຄົນຂໍ້ຟັງທຳຈຶ່ງສຳຄັນຫຼາຍ. ມື້ນີ້ເມື່ອພວກເຮົາໄດ້ຕຽມເຂົ້າປາອາຫານມາຖວາຍແລ້ວ, ໄດ້ສະມາທານສິນຕໍ່ໜ້າພະເຈົ້າພະສົງແລ້ວ, ກໍຈະນຳທຳມະເລັກນ້ອຍມາກ່າວສູ່ພວກເຮົາຟັງອີກ. ເມື່ອກີ້ໄດ້ຂຶ້ນຕົ້ນດ້ວຍພຸດທະພົດວ່າ ອະຣັດຊິຕາ ເຍ ຣັດສັນຕິ ຣັດຊິຕາ ເຍນະ ຣັດສະເລ ມິດສາທິດຖິສະມາທານາ ສັດຕາ ຄັດສັນຕິ ທຸກຄະຕິງ. ພຸດທະພົດບົດແລກ ພະພຸດທະເຈົ້າຕັດແບບນີ້ວ່າ ບຸກຄົນລະອາຍ ບໍ່ລະອາຍໃນສິ່ງທີ່ຄວນລະອາຍ, ລະອາຍໃນສິ່ງທີ່ບໍ່ຄວນລະອາຍ. ເຂົາເປັນຜູ້ຖືເອົາຄວາມເຫັນຜິດ. ສັດທັງຫຼາຍກໍຍ່ອມເຂົ້າເຖິງທຸກຄະຕິ. ອະຣັດຊິຕາ ເຍ ຣັດສັນຕິ. ຊົນທັງຫຼາຍນີ້ນະ ລະອາຍໃນສິ່ງທີ່ບໍ່ຄວນລະອາຍ. ຣັດຊິຕາ ເຍນະ ຣັດສະເລ ແຕ່ວ່າບໍ່ລະອາຍໃນສິ່ງທີ່ຄວນລະອາຍ. ເຂົາຈຶ່ງຊື່ວ່າມິດສາທິດຖິສະມາທານາ ເປັນຜູ້ຖືເອົາຄວາມເຫັນຜິດ. ຖືເອົາຜິດແລ້ວເຂົານີ້ນະ ເມື່ອຖືເອົາຄວາມເຫັນທີ່ບໍ່ຖືກແບບນີ້ ສັດຕາ ຄັດສັນຕິ ທຸກຄະຕິງ ໝູ່ສັດກໍເລີຍຕ້ອງເຂົ້າເຖິງທຸກຄະຕິ. ແມ່ນຫຍັງລະອາຍໃນສິ່ງທີ່ບໍ່ຄວນລະອາຍນະ? ການໃຫ້ທານບໍ່ຄວນລະອາຍເລີຍ ແມ່ນບໍ່? ການສະມາທານສິນບໍ່ຄວນລະອາຍ, ການໄຫວ້ພະຟັງທຳບໍ່ຄວນລະອາຍ, ການປະພຶດສິນປະຕິບັດທຳບໍ່ຄວນລະອາຍ. ແຕ່ພວກເຮົາດັນລະອາຍ. ພາພວກຂ້ອຍຖວາຍທານໄດ້ໄໝ? ໂອ້ຍ ເຮັດໂລດພວກເຈົ້ານະ ຂ້ອຍອາຍ. ຊິໄປອາຍຫຍັງເນາະ ແມ່ທ່ຽງເນາະ? ສ່ຳໝູ່ພາໝູ່ຖວາຍທານ ຊິໄປອາຍຫຍັງ? ບາງຄົນນີ້ຊິໄຫວ້ພະເຈົ້າພະສົງຈອບ ຈອບເນາະ ຢ້ານໝູ່ເຫັນນຳ. ໄປຢ້ານອີ່ຫຍັງໄອ້ພວກເນີ້ຍ? ໄປອາຍເຮັດອີ່ຫຍັງ ສິ່ງທີ່ບໍ່ຄວນລະອາຍນີ້ນະ ແມ່ນບໍ່? ບາງຄົນທີ່ໄປຖວາຍທານ ຕົວເອງມີໃບ 5,000 ກີບ ໝູ່ມີໃບລະແສນ ອາຍ ບໍ່ກ້າໃຫ້ທານ. ຊິໄປອາຍຫຍັງ? ເຮັດຄຸນງາມຄວາມດີ ຊິໄປອາຍເຮັດຫຍັງ ແມ່ນບໍ່? ບາງເທື່ອໝູ່ມີເງິນ ຕົວເອງມີແຕ່ເຂົ້າຕົ້ມເຂົ້າໜົມ ບໍ່ກ້າຖວາຍທານ ລະອາຍວ່າຊັ້ນ. ເຮົາຊິລະອາຍເຮັດຫຍັງ? ການເຮັດກຸສົນຄຸນງາມຄວາມດີ ຊິໄປລະອາຍຫຍັງ ແມ່ນບໍ່? ບໍ່ຕ້ອງອາຍເດີ ບາດນີ້ເດີ. ຮັກສາສິນຄືກັນ ມີແມ່ໜຶ່ງ ອາດຕະມາກໍບອກວ່າ ໂອ້ຍ ໂຍມແມ່ເອີຍ ຖວາຍທານກໍເຮັດຫຼາຍແລ້ວນະ ສະມາທານສິນແປດໄດ້ຈັກບາດ ໄດ້ເປັນຫຍັງ? ຂ້ານ້ອຍອາຍວ່າຊັ້ນ. ອາຍຫຍັງລະ? ຄັນບໍ່ໄດ້ແຕ່ງໜ້າລະໜ້າຢ່ອນຢູ່ວ່າຊັ້ນ. ມັນຕ້ອງໄດ້ໃສ່ຄຣີມໜ້າເດ້ງ ບໍ່ໃຫ້ຢ່ອນຈັ່ງໃດ 60-70 ແລ້ວເນາະ ແມ່ນບໍ່? ຍັງອາຍຢູ່. ເວົ້າແລ້ວເວົ້າອີກ ອາດຕະມາເວົ້າຫັ້ນນະ. ສຸດທ້າຍ ເອົ້າ ຮັກສາກໍຮັກສາ ແຕ່ວ່າຂ້ານ້ອຍຊິຂໍຢູ່ຫ້ອງຜູ້ດຽວເດ້. ຢູ່ໃສກໍຢູ່ ແຕ່ຂໍໃຫ້ຮັກສາສິນ ເພາະວ່າຮັກສາສິນແປດ ບໍ່ໃຫ້ແຕ່ງໜ້າທາເລັບ ແມ່ນບໍ່? ອາຍ ອາຍທີ່ຈະຮັກສາສິນ. ບໍ່ໃຫ້ໄປຈະເລີນພາວະນານຳເດີ. ໂອ້ຍ ໝູ່ຊິເວົ້າໃຫ້ ໝູ່ຊິວ່າໃຫ້ ວ່າເປັນຄົນວັດຄົນວາຫຼາຍເຈົ້າຫັ້ນນະ ໄປທ່ຽວໄປຫຍັງນຳໝູ່ເດ້ ອາຍ. ສິ່ງເຫຼົ່ານີ້ບໍ່ແມ່ນສິ່ງທີ່ຄວນລະອາຍ, ແຕ່ພວກເຮົາດັນອາຍ. ເຮົາຖືກຕ້ອງບໍ່? ເຮົາເຮັດຖືກຕ້ອງບໍ່ນີ້? ບໍ່ຖືກຕ້ອງ. ແຕ່ສິ່ງທີ່ຄວນລະອາຍ ເຮົາກໍບໍ່ລະອາຍ. ຂ້າສັດຄວນລະອາຍ, ລັກຊັບຄວນລະອາຍ, ປະພຶດຜິດໃນກາມຄວນລະອາຍ, ເວົ້າຕົວະຄວນລະອາຍ, ເວົ້າສໍ່ສຽດຍຸຍົງໝູ່ໃຫ້ແຕກກັນຄວນລະອາຍ, ເວົ້າຄຳຫຍາບຄາຍຖາກຖາງຈິດໃຈກັນແລະກັນຄວນລະອາຍ, ເວົ້າເລື່ອງລາວເພີ້ເຈີ້ ຕະຫຼົກຂົບຂັນເຮຮາ ບໍ່ມີອັດ ບໍ່ມີແກ່ນ ບໍ່ມີສານ, ສິ່ງເຫຼົ່ານີ້ຄວນລະອາຍ. ແຕ່ພວກເຮົາບໍ່ອາຍ. ເຫັນບໍ່? ຄວາມຂີ້ຖີ່ມັນເກີດຂຶ້ນໃນໃຈຂອງເຮົານີ້ ມັນເປັນສິ່ງທີ່ເຮົາຕ້ອງລະອາຍ ວ່າເປັນສິ່ງທີ່ບໍ່ສົມຄວນ, ແຕ່ເຮົາບໍ່ລະອາຍ. ເປັນຫຍັງຄືເປັນແບບນັ້ນ? ຄວາມໂລບ ຄວາມໂກດ ຄວາມຫຼົງເກີດຂຶ້ນໃນໃຈເຮົາ ບໍ່ລະອາຍ, ເຮົາກໍສະແດງມັນອອກມາ, ແມ່ນບໍ່? ເຮົາລະອາຍໃນສິ່ງທີ່ບໍ່ຄວນລະອາຍພຸ້ນ, ບາດແນວທີ່ຄວນລະອາຍເຮົາບໍ່ລະອາຍ. ເມື່ອເຮົາບໍ່ລະອາຍສິ່ງທີ່ຄວນລະອາຍ, ບໍ່ຢຳເກງ, ບໍ່ຢ້ານກົວຕໍ່ຜົນຂອງມັນ, ເຮົາກໍເຮັດ, ແມ່ນບໍ່? ອ້າວ ສົມມຸດວ່າແມ່ອອກຈັນໄຕນີ້ ບໍ່ລະອາຍຕໍ່ການຂ້າສັດ, ລາວກໍຈະຂ້າສັດເລື້ອຍໆ. ແມ່ນເອົາມາເຮັດຫຍັງເກາະ? ເຮັດຍໍ ຫຼືວ່າເອົາມາເຮັດອີກ? ເນີ້ຍ ຄັນວ່າບໍ່ລະອາຍໃນການຂ້າສັດ ຈະຂ້າສັດເລື້ອຍໆ ແມ່ນບໍ່? ບໍ່ລະອາຍຕໍ່ການລັກຊັບ ເຂົາກໍຈະລັກຊັບໝູ່ເລື້ອຍໆ. ບໍ່ລະອາຍຕໍ່ການປະພຶດຜິດໃນກາມ ເຂົາກໍຈະປະພຶດຜິດໃນກາມເລື້ອຍໆ. ບໍ່ລະອາຍຕໍ່ການເວົ້າຕົວະ ຕໍ່ການເວົ້າຄຳຫຍາບ ຕໍ່ການເວົ້າເພີ້ເຈີ້ເຫຼວໄຫຼ, ບໍ່ລະອາຍຕໍ່ການດື່ມນ້ຳເມົາ, ບໍ່ລະອາຍຕໍ່ການຂີ້ຖີ່, ເຂົາຈະເຮັດສິ່ງເຫຼົ່ານັ້ນເລື້ອຍໆ. ແລະ ຖາມວ່າເຂົາຄິດຖືກຫຼືຄິດຜິດນີ້ນະ? ເຂົາຄິດຖືກຫຼືຄິດຜິດ? ຄິດຜິດ. ພະພຸດທະເຈົ້າເລີຍບອກວ່າ ມິດສາທິດຖິສະມາທານາ ຖືເອົາຄວາມເຫັນຜິດແລ້ວ ສັດຕາ ຄັດສັນຕິສຸຄະຕິງ ໝູ່ສັດເລີຍຕ້ອງເຂົ້າເຖິງທຸກຄະຕິ. ໃນສັບພະລະຫຸສະສູດ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ປານາຕິບາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງປານາຕິບາດ ຍ່ອມເຮັດບຸກຄົນນັ້ນ ຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ເຖິງຄວາມເປັນຜູ້ມີອາຍຸສັ້ນ, ຕາຍໄວ. ຂ້າສັດຫຼາຍ ພະພຸດທະເຈົ້າບອກວ່າ ຈະເຂົ້າເຖິງນະລົກເດີ. ແມ້ແຕ່ເຈົ້າຕົກນະລົກຫຼາຍຮ້ອຍຫຼາຍພັນຫຼາຍແສນຫຼາຍລ້ານປີເປັນອະເນກແລ້ວ ເຈົ້າກັບມາເປັນມະນຸດອີກ ເຈົ້າຈະອາຍຸສັ້ນ. ເກີດມາບໍ່ດົນກະຕາຍ, ກຳລັງເປັນຕາຮັກຕາແພງກະຕາຍ, ກຳລັງຊິໄດ້ກິນເຫື່ອກິນແຮງກະຕາຍ, ກຳລັງສ້າງຄອບສ້າງຄົວກະຕາຍ, ຄືເຮົາເຫັນຜ່ານມາແມ່ນບໍ່? ຖາມວ່າມັນເປັນອີ່ຫຍັງ? ມັນເປັນອີ່ຫຍັງ? ກໍເພາະວ່າມັນເປັນໂທດຂອງການຂ້າສັດ ແມ່ນບໍ່? ເປັນໂທດຂອງການຂ້າສັດ. ສະນັ້ນພວກເຮົາບໍ່ມີຄວາມປະສົງອາຍຸສັ້ນ, ແຕ່ພວກເຮົາດັນບໍ່ລະອາຍຕໍ່ການຂ້າ. ເມື່ອບໍ່ລະອາຍຕໍ່ການຂ້າ, ໂທດຂອງການຂ້າມັນກໍຈະຫຼິ້ນງານພວກເຮົາ. ມີແມ່ອອກຄົນໜຶ່ງ ເພິ່ນຢູ່ທາງພາກເໜືອພຸ້ນລະ, ເວລາອາຈານໄລຟ໌ສົດຕອບບັນຫາຫັ້ນນະ, ເພິ່ນກໍຈະຄອມເມັນເຂົ້າມາ, ໂອ້ຍ ເປັນຫຍັງຂ້ານ້ອຍ ບາບອີ່ຫຍັງ ເປັນບາບເປັນກຳອີ່ຫຍັງຂ້ານ້ອຍ, ລູກຂ້ານ້ອຍອາຍຸ 15 16 ປີລະຕາຍປະຂ້ານ້ອຍ, ເພິ່ນວ່າ. ບໍ່ແມ່ນບາບເຈົ້າ, ບາບຂອງລູກເຈົ້າເອງ. ລູກເຈົ້າເຮັດກຳມາແບບນີ້ເດ້, ເຮັດໃຫ້ອາຍຸສັ້ນ, ລາວກໍຕ້ອງຕາຍຕັ້ງແຕ່ອາຍຸຍັງນ້ອຍ. ນີ້ເຂົາບໍ່ລະອາຍຕໍ່ການຂ້າແມ່ນບໍ່? ເຂົາກໍຈະຂ້າ. ບຸກຄົນໃດບໍ່ລະອາຍຕໍ່ການລັກຂະໂມຍນີ້ລະ, ພະພຸດທະເຈົ້າກໍບອກວ່າ ພິກຂຸທັງຫຼາຍ, ອະທິນນາທານອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງອະທິນນາທານ ຍ່ອມເຮັດບຸກຄົນນັ້ນ ຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ເປັນຜູ້ເສື່ອມຈາກຊັບ. ມີເງິນມີທອງແລ້ວກະພິນາດໝົດ. ມັນພາເຮົາໄປນະລົກແລ້ວຍັງບໍ່ພໍເດ້ນີ້. ເອົາແລ້ວ ປັດຈຸບັນນີ້ ພວກເຮົາອາດຈະໄປລັກປາເຂັງຖືກມອງເຂົາເຈົ້າມາກິນ. ແຊບປາກຢູ່ເນາະ. ແຊບບໍ່? ປີ້ງປາເຂັງໄຂ່ໆອອກນີ້ ກັບຕຳບັກຫຸ່ງເນາະ. ໂອ້ຍ ມັນກໍແຊບຫັ້ນແຫຼະ. ແຕ່ວ່າພາໄປໃສລະ? ນະລົກ. ເກີດມາຊາດໃດໆ ເປັນຜູ້ຮັ່ງຕັງມີແລ້ວໃຫ້ທານດີເນາະ. ມີບໍ່ຄົນໃຫ້ທານແລ້ວບໍ່ຮັກສາສິນນີ້ ມີບໍ່? ຜູ້ໃດ? ຜູ້ນັ້ນບໍ? ຊີ້ອອກໄປນິ້ວດຽວ ແຕ່ເຂົ້າມາສາມນະ. ຂ້ອຍນີ້ແຫຼະ ຕ້ອງບອກວ່າຂ້ອຍນີ້ແຫຼະຜູ້ໜຶ່ງມັນ. ຈັກລັກຫຍັງໝູ່ກໍບໍ່ຈັກແຫຼະ ແຕ່ນ້ອຍໆມາພຸ້ນເນາະ. ໂທດຂອງມັນຫຼິ້ນງານກໍຄືເຮັດໃຫ້ເສື່ອມຊັບ. ເຫັນບໍ່ ບາງຄົນນະ ໄຟໄໝ້ ໄຟໄໝ້ຮ້ານ. ຜູ້ໃດ? ອັນບາງປີກາຍນີ້ແມ່ອອກນ້ອຍ ຢູ່ປາກຊັນນີ້ ຮ້ານຈີນບໍ? ພິນາດເລີຍ. ເຂົາມີບໍ່? ເຂົາມີ. ມີແລ້ວເປັນຈັ່ງໃດລະ? ຊັບພິນາດ. ຍ້ອນຫຍັງ? ເຈົ້າມັກລັກຂະໂມຍຄົນອື່ນ. ແຕ່ເຈົ້າມັກໃຫ້ທານຢູ່ ແຕ່ເຈົ້າມັກຂະໂມຍສໍ້ໂກງເຂົາ. ມັນພາເຈົ້າໄປນະລົກແລ້ວບໍ່ພໍ ເຖິງເຈົ້າມາເກີດເປັນມະນຸດເພາະກຸສົນບາງຢ່າງ ມັນຍັງຕາມລ້າງຜານເຈົ້າອີກ. ມີຊັບສົມບັດ ໄຟຈັດການ. ໄຟບໍ່ຈັດການ ນ້ຳຈະຈັດການ. ເຫັນບໍ່? ຢູ່ອັດຕະປືເນາະ ສະໜາມໄຊບໍ ທີ່ຂ່າວດັງໆຫັ້ນນະ ກວາດກ້ຽງເລີຍ. ປີກ່ອນນັ້ນກະຫຼວງນ້ຳທາແມ່ນບໍ່? ກວາດກ້ຽງ. ປີທີ່ຜ່ານມານີ້ກະພຸ້ນ ອັນຢູ່ອັນແຖວໂພນໂຮງແມ່ນບໍ່? ນ້ຳຖ້ວມ ນ້ຳໄຫຼບໍ່ທັນນະ ຟ້າວຂົນເຄື່ອງຂຶ້ນເທິງເຮືອນ ຂົນເຄື່ອງຂຶ້ນເທິງເຮືອນວ່າຊີວິດແລ້ວ ໄຟຈັດການໄໝ້ໝົດ. ເປັນຈັ່ງໃດແມ່ອອກ? ມັກບໍ່ແບບນີ້? ຮະ? ບໍ່ມັກກໍຕ້ອງເຈີ ເພາະພວກເຈົ້າມັກລັກຂະໂມຍຂອງຄົນອື່ນ. ນີ້ ເຮົາຄວນລະອາຍນະ ການລັກຂະໂມຍ ແຕ່ເຮົາບໍ່ລະອາຍ. ເມື່ອເຈົ້າບໍ່ລະອາຍ ເຈົ້າກໍລັກຊັບຂອງຄົນອື່ນເລື້ອຍ. ເວລາມັນສົ່ງຜົນ ນ້ຳຖ້ວມ ໄຟໄໝ້. ອ້າວ ໄຟບໍ່ໄໝ້ ເຈົ້າໃຫຍ່ນາຍໂຕຍຶດເອົາ. ເຫັນບໍ່? ບາງບ່ອນບາງພື້ນທີ່ເນາະ ເຂົາໄປຊີ້ເອົາເລີຍ ເຂົາຢາກໄດ້ດິນຈ້ະ. ແມ່ນບໍ່? ຢູ່ປະເທດໃດໆກໍຕາມ ແມ່ນບໍ່? ເຂົາກໍຢາກໄດ້ ເຂົາເອົາລົດຮີບເອົາ ກໍຕ້ອງຍອມ ເພາະວ່າມັນເປັນຕາມລະບຽບກົດໝາຍເຂົາເຈົ້າ ແມ່ນບໍ່? ເປັນຫຍັງຈຶ່ງເປັນແບບນັ້ນ? ເຈົ້າລັກຂະໂມຍມາ ມັນບາບເຈົ້າເດ້ ມັນບໍ່ແມ່ນໄປໂທດແຕ່ເຂົາເດ້ນີ້ ບາບກຳເຈົ້າ. ບາງຄົນເຈົ້າໃຫຍ່ນາຍໂຕບໍ່ເອົາ ໂຈນຫຼິ້ນງານ ໂຈນກວາດກ້ຽງ ບາງຄົນນະເນາະ ອັດໄວ້ໃນຕູ້ເຊບເພິ່ນບັກຄັກໆ ມັນເອົາໄປເບິດ ແມ່ນບໍ່? ໃບຕາດິນນະເປັນຊື່ຕົວເອງຢູ່ ໄປເບິ່ງອີກລອບໜຶ່ງ ເຂົາປອມໄປຂາຍລຽບຮ້ອຍ ຈົບເກມເລີຍ. ເປັນຫຍັງນີ້? ມັນເປັນໂທດເຂົາຫຼືໂທດຕົວເອງ? ໂທດຕົວເອງນີ້ແຫຼະ. ອ້າວ ບາງເທື່ອ ໄຟກໍບໍ່ເອົາໄປ ນ້ຳກໍບໍ່ເອົາໄປ ເຈົ້າໃຫຍ່ນາຍໂຕກໍບໍ່ເອົາໄປ ໂຈນກໍບໍ່ຂະໂມຍ ແຕ່ວ່າຜູ້ຢູ່ເຮືອນນຳເຈົ້າຫັ້ນນາ ເຈົ້າລ້ຽງເຂົ້າເຂົາຊຸມື້ ລູກຫຼານເຈົ້າລ້າງຜານກ້ຽງ. ເຫັນບໍ່? ມື້ນັ້ນພໍ່ອອກມາເວົ້າສູ່ຟັງ ມີແມ່ອອກໜຶ່ງ ມັກໃຫ້ທານຢູ່ ແຕ່ບໍ່ມັກຟັງທຳ ແມ່ອອກນີ້ນະ ລູກຊາຍຟາດໄປ 800 ລ້ານບາດ. ເປັນຈັ່ງໃດແມ່ອອກ 800 ລ້ານບາດ? ໄຫ້ກໍໄຫ້ບໍ່ອອກ ປ່ວງເລີຍ. ຜູ້ໃດມາກໍເວົ້າ ຜູ້ໃດມາກໍຈົ່ມ ຜູ້ໃດມາກໍຈົ່ມ ຈົ່ມໄປເບິດເລີຍ ຈົ່ມໃຫ້ຟັງຫັ້ນນະ. ມັນອຶດອັ້ນຕັນໃຈໂພດ ມັນທຸກ. ເປັນຫຍັງຈຶ່ງເສຍຫຼາຍຂະໜາດນັ້ນ? ໄອ້ເຮົານີ້ນາ ຢ່າເວົ້າ 800 ລ້ານບາດ 800 ລ້ານປີກໍຍັງບໍ່ທັນໄດ້ຍິນຢູ່ນີ້ເນາະ. ເສຍຫາຍໄປຍ້ອນຫຍັງ? ເຈົ້າຈະໂທດລູກກໍບໍ່ໄດ້ເດ້ນີ້. ນີ້ໂທດເຈົ້ານີ້ ເຈົ້າເຮັດຄວາມຊົ່ວມາໃນອະດີດ. ເຈົ້າເຮັດຄວາມຊົ່ວມາ ຄືເຈົ້າລັກຂະໂມຍ ເຈົ້າບໍ່ລະອາຍໃນອະທິນນາທານ. ຢາກພໍ້ບໍ່ພວກເຮົາອະ? ບໍ່ຢາກພໍ້. ມີບໍ່ບາງເທື່ອເອົາເງິນໄປໄວ້ບ່ອນໜຶ່ງແລ້ວລືມບ່ອນຢູ່ ແລ້ວໄປຮ້າຍໝູ່ນະ? ມີ. ນີ້ໆໆ ມັນຊິເສຍແບບນີ້ແຫຼະນີ້. ບາງເທື່ອລືມແລ້ວຫາຍເລີຍໄດ໋ນະ. ຄັນຊັ້ນນີ້ແບບນີ້ແຫຼະ ນີ້ເປັນໂທດຂອງຫຍັງ? ຂອງອະທິນນາທານເດີ. ຄັນບໍ່ຢາກໃຫ້ອະທິນນາທານມາຫຼິ້ນງານ ເຮົາກໍຕ້ອງເວັ້ນຂາດຈາກອະທິນນາທານນະ ເນາະ. ພະພຸດທະເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ ກາເມສຸມິດສາຈານ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງກາເມສຸມິດສາຈານ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເປັນຜູ້ມີສັດຕູຫຼາຍ. ກາເມສຸມິດສາຈານຄືຫຍັງ? ກາເມສຸມິດສາຈານ ແປຕາມສັບວ່າ ກາເມສຸ ໃນກາມທັງຫຼາຍ, ມິດສາຈາລາ ແປວ່າປະພຶດຜິດ, ປະພຶດຜິດໃນກາມ. ອັນນີ້ສະເພາະຜູ້ຊາຍກ່ອນເດີ, ເອົາຜູ້ຊາຍກ່ອນ, ຜູ້ຍິງບໍ່ຄັນເວົ້າ. ຜູ້ຊາຍນີ້ນະ ຫາກວ່າຕົວເອງໄປລ່ວງລ້ຳກ້ຳເກີນສົມບັດຂອງຜູ້ອື່ນ, ຄຳວ່າສົມບັດນີ້ໝາຍເຖິງລູກເຂົາ ເມຍເຂົາ. ໄອ້ເມຍເຂົານີ້ແນ່ນອນ 100% ເລີຍ. ຈັ່ງໃດເຈົ້າກະເປັນກາເມສຸມິດສາຈານ ອັນນີ້ຜູ້ຊາຍ. ລູກເຂົາ ຫຼານເຂົາ ຫາກເຈົ້າບໍ່ມີການສູ່ຂໍ ແນ່ນອນ ອັນນີ້ກະຜິດສິນຂໍ້ກາເມອີກເດ້. ບໍ່ແມ່ນວ່າໄປຫຼິ້ນເມຍເຂົາຈັ່ງຜິດເດ້, ໄປຫຼິ້ນລູກຫຼິ້ນຫຼານເຂົາ. ມີພໍ່ຫວງແຫນ ມີແມ່ຫວງແຫນກໍຕາມເນາະ, ມີພີ່ນ້ອງຫວງແຫນກໍຕາມ, ມີທຳຮັກສາກໍຕາມ, ແມ້ແຕ່ມີກົດໝາຍຮັກສາ, ສົມມຸດວ່າຄືບ້ານເຮົາ ອາຍຸບໍ່ຮອດ 18 ຫ້າມຜູ້ໃດໄປລ່ວງລ້ຳກ້ຳເກີນເດີ ແມ່ນບໍ່? ເປັນກາເມອີກເດ້ເນາະ. ສະນັ້ນເນາະ ຫາກຜູ້ຊາຍໄປລ່ວງລ້ຳກ້ຳເກີນຜູ້ຍິງ 20 ປະເພດ ທີ່ບໍ່ແມ່ນເມຍເຂົາ 10 ປະເພດ ທີ່ເປັນເມຍເຂົາອີກ 10 ປະເພດ ຜິດເບິດ, ບໍ່ມີຊ່ອງໃຫ້ເລີຍຜູ້ຊາຍນີ້ນະ. ຜິດສິນຂໍ້ກາເມ ແທບຈະບໍ່ມີຊ່ອງໃຫ້ເລີຍ. ແຕ່ຜູ້ຍິງເດລະ? ຜູ້ຍິງນີ້ບໍ່ຜິດໃດ໋. ຫຼາຍໆຄົນບອກວ່າໄປຫຼິ້ນຜົວເຂົາລະຜິດ, ຜິດສິນຂໍ້ກາເມ. ອັນນີ້ອາດຕະມາຂໍຄັດຄ້ານ. ບໍ່ແມ່ນຄັດຄ້ານຍ້ອນຫຍັງເດ້, ບໍ່ແມ່ນວ່າບໍ່ເຫັນດີນຳໃຫ້ໄປເຮັດນະ, ບໍ່ແມ່ນ. ແຕ່ວ່າມັນບໍ່ຄັນຜິດສິນ ກໍຕ້ອງເວົ້າວ່າບໍ່ຄັນຜິດສິນເດີ. ຜູ້ຍິງຈະຜິດສິນກໍຕໍ່ເມື່ອຕົວເອງມີຄູ່ໝັ້ນ ຫຼື ມີສາມີແລ້ວ. ຈື່ເດ້, ຜູ້ຍິງຈະຜິດສິນຂໍ້ກາເມນີ້ ມີຄູ່ໝັ້ນແລ້ວ ຫຼື ມີສາມີແລ້ວ. ເຈົ້າຈະໄປນອນກັບໃຜກໍຕາມບາດນີ້, ອັນນີ້ຜິດສິນແນ່ນອນເຈົ້າ. ຄັນເຈົ້າຍັງບໍ່ມີສາມີ ຍັງບໍ່ມີຄູ່ໝັ້ນ, ເຈົ້າໄປນອນກັບໃຜ ເຈົ້າກໍຖືວ່າຍັງບໍ່ຜິດສິນ. ແຕ່ຈະຜິດທຳບໍ່ ອີກເລື່ອງໜຶ່ງເດ້ເນາະ. ອ້າວ ສົມມຸດວ່າເຮົາໄປເຮັດຜິດທຳ ມັນກໍກໍລະນີຜິດທຳເດ້, ແຕ່ຜິດສິນນີ້ມັນບໍ່ຊິຜິດເດ້, ມັນບໍ່ໄດ້ຜິດເດ້. ເຫັນບໍ່ ເປັນຫຍັງເວລາພະພຸດທະເຈົ້າຕັດໄວ້ນັ້ນສິນຫ້າ ຈະເວົ້າແຕ່ຜູ້ຊາຍເວັ້ນຜູ້ຍິງ, ບໍ່ເວົ້າເລື່ອງຜູ້ຍິງໄວ້ເລີຍເດ້, ບໍ່ໄດ້ເວົ້າເລື່ອງຜູ້ຍິງໄວ້ເລີຍ. ມິດສາຈານ ກາເມສຸມິດສາຈານເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ໄປລ່ວງລະເມີດພັນລະຍາຂອງເຂົາ ຫຼືວ່າລູກເຂົາກໍວ່າໄປ, ໂດຍທີ່ສຸດແມ້ແຕ່ຄົນທີ່ເຂົາເອົາພວງມາໄລຄ້ອງມາແລ້ວເພື່ອເປັນພັນລະຍາ, ມີການສູ່ຂໍແບບເອົາພວງມາໄລໄປຄ້ອງເອົານີ້ນະ, ກໍເຊື່ອເປັນພັນລະຍາເຂົາ, ໂດຍທີ່ສຸດແມ້ແຕ່ຍອມຢູ່ຮ່ວມກັບເຂົາ ເໝືອນເປັນສາມີພັນລະຍາກັນແລ້ວ ແລະ ຕົວເອງໄປລ່ວງລ້ຳກ້ຳເກີນກໍຜິດ. ແຕ່ບໍ່ມີເວົ້າເລື່ອງຜູ້ຍິງໄວ້ເລີຍ, ເພາະຜູ້ຍິງບໍ່ມີກໍລະນີນັ້ນ, ເວັ້ນແຕ່ເຂົາມີສາມີຢ່າງດຽວເນາະ. ທີ່ມີຂ່າວອອກຕ່າງໆ ແລ້ວເມຍຫຼວງເມຍນ້ອຍຜິດກັນຫັ້ນນະ, ຖາມວ່າເມຍນ້ອຍຜິດສິນບໍ່? ບໍ່ໄດ້ຜິດສິນເດ້, ບໍ່ໄດ້ຜິດສິນຂໍ້ກາເມເນາະ, ແຕ່ມັນອາດຈະຜິດຄຸນນະທຳຂອງຕົວເອງຫັ້ນ. ສົມມຸດມີເຈດຕະນາຢາກໃຫ້ຜົວເຂົາຜິດກັບເມຍເຂົາເປັນຕົ້ນແມ່ນບໍ່? ມັນກໍໄປເລື່ອງຂອງສໍ້ສຽດ ເລື່ອງອີ່ຫຍັງພຸ້ນເດ້, ມັນກໍບໍ່ດີໄປແນວນັ້ນ. ສະນັ້ນເນາະ ອັນນີ້ເອີ້ນວ່າກາເມສຸມິດສາຈານ. ຜູ້ຍິງຕ້ອງມີຄູ່ໝັ້ນ ຫຼື ມີສາມີຈຶ່ງຜິດສິນຂໍ້ກາເມ. ສຳລັບຜູ້ຊາຍ ຂໍແຄ່ບໍ່ໄດ້ສູ່ຂໍ ລຽບເລີຍຜູ້ຊາຍ ຜິດສິນຂໍ້ກາເມແນ່ນອນເນາະ. ພະພຸດທະເຈົ້າເລີຍບອກວ່າ ເມື່ອເຂົາຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ຖ້າຫາກເຂົາມາເປັນມະນຸດແລ້ວ ໂທດຂອງມັນກໍຍັງນຳເຮັດໃຫ້ເຂົາມີສັດຕູຫຼາຍ, ຄົນຊັງ, ຄົນບໍ່ມັກ. ມັນເປັນຈັ່ງໃດຄືເປັນຈັ່ງຊັ້ນ? ເຂົາຊັງ, ຊັງ, ເຮັດດີປານໃດເຂົາກໍຊັງ. ເຂົາເລີຍມັກມີໂວຫານແບບນີ້ວ່າ ເຮັດບຸນກັບຄົນບໍ່ຂຶ້ນ. ເຄີຍໄດ້ຍິນຄຳນີ້ບໍ່? ເຮັດບຸນກັບຄົນບໍ່ຂຶ້ນ ໝາຍຄວາມວ່າເຮັດດີກັບເຂົາປານໃດ, ຊ່ວຍເຫຼືອເກື້ອກູນເຂົາປານໃດ, ເຂົາກໍບໍ່ເຫັນຄຸນງາມຄວາມດີ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ. ຈື່ໄດ້ ຊິເວົ້າສູ່ຟັງເດ້. ຊິຖາມເດີ ບັດນີ້ເວົ້າຫຍັງເດີ. ສະໄໝພຸດທະການນີ້ນະ ມີແມ່ອອກຜູ້ໜຶ່ງໄປແຕ່ງງານກັບສາມີ ເປັນລູກເສດຖີໃຫຍ່. ພໍ່ກໍໄປເລືອກຜົວທີ່ດີໆໃຫ້ ເອົາໃຫ້ໄປແຕ່ງງານຢູ່ກິນນຳກັນ ດູແລຜົວດີໆ. ດີສ່ຳໃດລະ? ດີແທ້ດີວ່າປານຄົນຮັບໃຊ້ດູແລເຈົ້ານາຍ ເຮັດໃຫ້ໝົດທຸກຢ່າງເລີຍ ລ້າງຕີນ ລ້າງມື ລ້າງໜ້າ ອີ່ຫຍັງໃຫ້ໝົດນະເນາະ ຈັດແຈງອີ່ຫຍັງໃຫ້ໝົດເລີຍ. ພໍ່ຜົວ ແມ່ຜົວ ຄົນຂ້າງຄຽງຜົວນີ້ຮັກລາວເອົາແທ້ເອົາວ່າ ຮັກແທ້ຮັກວ່າ ແຕ່ວ່າຜົວຊັງ ຜົວໄລ່ໃຫ້ໜີ ຢູ່ນຳກັນ 2 ເດືອນ ໜີ ລາວວ່າ ບໍ່ເອົາ. ພໍ່ແມ່ຂອງຜົວກໍໄປບອກລູກໃພ້ ເຈົ້າເຮັດອີ່ຫຍັງຜິດອົກຜິດໃຈບໍ່? ບໍ່ ບໍ່ໄດ້ເຮັດອີ່ຫຍັງຜິດອົກຜິດໃຈເລີຍ. ໄປຖາມລູກຊາຍ ເປັນຫຍັງຈຶ່ງຢາກປະກັບລາວ? ດີໂພດ. ບໍ່ເອົາ ລາວວ່າ ບໍ່ເອົາ ຈັ່ງບໍ່ຢາກຢູ່ ບໍ່ມັກ ບໍ່ມັກ ດີໂພດກໍບໍ່ມັກ. ໄດ້ປະກັນ. ພໍປະກັບໄປຢູ່ເຮືອນອີກ ພໍ່ກໍຄິດວ່າ ໂອ້ ອີ່ຕົນລູກເດ້ ໄປຫາຜົວໃໝ່ໃຫ້ອີກ ແຕ່ວ່າຜົວໃໝ່ກໍບໍ່ລວຍເທົ່າຜົວເກົ່າແຫຼະ. ເອົາລົດລົງມາ ບໍ່ເປັນຫຍັງ ໄປຢູ່ໄດ້ເດືອນດຽວ ອັນນີ້ກໍໄດ້ ເຮັດດີປົກກະຕິນີ້ແຫຼະ ພໍ່ຜົວແມ່ຜົວຮັກເອົາແທ້ເອົາວ່າ. ສຸດທ້າຍເຂົາມາປະ ຢູ່ໄດ້ ທີນີ້ເຮັດຈັ່ງໃດດີລະ? ພໍ່ແມ່ກໍຮັກລູກນີ້ ມີຄົນຂໍທານ ເຂົາເອີ້ນວ່າວັນນີພົກ ຄືພວກນັກບວດຫັ້ນນະ. ພວກນັກບວດກໍຂໍທານເຂົາກິນ ຄືພວກອາດຕະມາເອີ້ນວ່າຂໍທານຄືກັນ ດຽວນີ້ກໍໄດ້ ໄປຂໍເຂົາເຈົ້າກິນຊຸມື້ຕິເນາະ. ອັນນີ້ຄືກັນ ໄປຂໍເຂົາເຈົ້າກິນ ແລ້ວກໍບອກສອນເຂົາເຈົ້າໄປ ໄວ້ໃຫ້ເຈົ້າເຮັດແນວນີ້ ໃຫ້ເຈົ້າເຮັດແນວນັ້ນເດີ ອັນນີ້ເປັນຄວາມດີ ອັນນີ້ເປັນຄວາມຊົ່ວ. ພໍ່ໄປເຫັນວ່າ ຄົນຂໍທານຄົນນີ້ໜ້າຕາດີເວີຍ ໄປ ຖິ້ມຊະກະໂປະ ກະເບື້ອງສຳລັບໄປຂໍທານເຈົ້າ ຜ້າເກົ່າໆກໍຖິ້ມຊະ ໄປເປັນລູກເຂີຍຂ້ອຍ ຂ້ອຍຊິຍົກລູກສາວໃຫ້ ວ່າຊັ້ນ. ຂ້ອຍກໍເອົາຫັ້ນແຫຼະເນາະ ຈາກຂໍທານຢູ່ດີໆ ເປັນລູກເຂີຍເສດຖີ ມີບໍ່ລະຢູ່ແຖວນີ້ ໄປເອົາຂໍທານມາເປັນລູກເຂີຍນີ້ ຄືຊິບໍ່ມີດອກເນາະ ຄືຊິເລືອກແຕ່ຜູ້ລວຍໆແຫຼະພວກເຮົາ. ອັນນີ້ນີ້ເອົາຂໍທານໄປ ບໍ່ຮອດເຄິ່ງເດືອນ ບໍ່ມັກວ່າຊັ້ນ ເອົາກະໂປະຂ້ອຍຄືນມາ ລາວວ່າ ເອົາກະເບື້ອງຂ້ອຍຄືນມາ ເອົາຜ້າເກົ່າໆຂ້ອຍຄືນມາ ຂ້ອຍຊິໄປຂໍທານກິນຄືເກົ່າ ລາວວ່າ. ປະຄືເກົ່າ ສາມຄົນເນາະ. ລາວທຸກຫຼາຍ ແມ່ອອກນັ້ນກໍໄດ້ທຸກຫຼາຍ. ປາກົດວ່າມື້ນັ້ນນະ ມີນາງພິກຂຸນີມາບິນທະບາດຢູ່ເຮືອນລາວ. ພໍ່ລາວກໍຕ້ອນຮັບນາງພິກຂຸນີ ແລ້ວກໍຖວາຍທານ. ນາງພິກຂຸນີກໍໄດ້ເທດໃຫ້ຟັງ. ເທດແລ້ວ ໂອ້ຍ ເກີດຄວາມສັງເວດສະຫຼົດໃຈ ເຫັນວ່າທຸກໃນວັດຕະສົງສານມັນລຳບາກແທ້ ຢາກບວດເດ້ ວ່າຊັ້ນ. ໄປຄອບພໍ່ ພໍ່ເອີຍ ໃຫ້ລູກບວດຊະ. ບໍ່ຕ້ອງບວດລູກເອີຍ ລູກເປັນຄົນລວຍ ລູກມີເງິນມີທອງຫຼາຍ ລູກສາມາດໃຊ້ເງິນທອງນີ້ນະ ເຮັດບຸນສຸນທອນທານໄປໄດ້ ບໍ່ຕ້ອງບວດດອກລູກ. ລາວກໍຢືນການວ່າຢາກບວດ. ພໍ່ເອີຍ ພໍ່ກໍເຫັນດ້ວຍ ລູກເອົາຜົວມາສາມຄົນ ແລ້ວກໍມີແຕ່ເຂົ້າສາງ ລູກທຸກແຮງພໍ່ເອີຍ ໃຫ້ລູກບວດເຖາະ. ເອົ້າ ຄັນວ່າລູກຕັ້ງໃຈແທ້ ກໍພໍ່ກໍສາທຸການນຳ ບວດຊະລູກ. ບວດປຶບໄດ້ 7 ມື້ ບັນລຸເປັນພະອະລະຫັນ ໄດ້ວິຊາສາມ ລະລຶກຊາດຫົນຫຼັງໄດ້. ບວດ 7 ມື້ໜຶ່ງໄດ໋. ພໍລະລຶກຊາດໄດ້ ແລ້ວກໍເປັນພະອະລະຫັນ ແລ້ວກໍສະຫງົບສະຫງຽມສຳລວມເນາະ. ມີນາງພິກຂຸນີນາງໜຶ່ງກໍມາລົມກັບລາວ. ລາວນີ້ຊື່ວ່າອິສິທາສີ ລາວນີ້ນະ ຄືເປັນເມຍເໝືອນກັບຄົນຮັບໃຊ້ນັ້ນນີ້ນະ ອິສິທາສີ. ອີກນາງຄົນໜຶ່ງກໍເລີຍໄປລົມກັບລາວ ອິສິທາສີເອີຍ ເຈົ້າກໍຍັງງາມໆ ຍັງໜຸ່ມຍັງແໜ້ນ ອາຍຸບໍ່ຮອດ 20 ປີຊ້ຳ ລາວວ່າ ຍັງບັກງາມໆ ຍັງໜຸ່ມຍັງແໜ້ນປານນີ້. ເຈົ້າມີທຸກອັນໃດ ເຈົ້າຈຶ່ງອອກບວດ? ເຈົ້າເຫັນປະໂຫຍດອີ່ຫຍັງ? ລູກກໍລູກຄົນລວຍ ອາຍຸກໍຍັງໜຸ່ມຍັງນ້ອຍ ມີບໍ່ຜູ້ບໍ່ຮອດ 20 ຢູ່ນີ້? ຮະ? ບວດບໍ່? ນີ້ ຜູ້ນ້ອຍໆໄປໃສລະ? ຜູ້ນ້ອຍໆ ນາງນັ້ນນະ ອາຍຸ 10 ປີ ອັນນັ້ນແຕ່ງລິນ ບວດແລ້ວເດ້. ເຮັດຈັ່ງໃດລະບາດນີ້? ລາວກໍເລີຍຕອບວ່າ ແມ່ເຈົ້າເອີຍ ຂ້ານ້ອຍນີ້ນະ ຢູ່ຄອງເຮືອນ ມີສາມີເຖິງສາມຄົນ ແຕ່ຂ້ານ້ອຍກັບຖືກກຽດຊັງ ຖືກເຂົາເຈົ້ານີ້ບໍ່ມັກຫຼາຍ. ຂ້ານ້ອຍມີຄວາມທຸກຫຼາຍ ກໍເລີຍອອກບວດ. ແຕ່ຕອນນີ້ນີ້ນະ ຂ້ານ້ອຍບັນລຸອະລະຫັນແລ້ວ ໄດ້ວິຊາສາມແລ້ວ. ຂ້ານ້ອຍລະລຶກຊາດກັບໄປໄດ້ເຈັດຊາດແລ້ວວ່າ ນັບຍ້ອນກັບໄປຊາດທີເຈັດພຸ້ນ ຂ້ານ້ອຍເປັນລູກຊາຍຂອງນາຍຊ່າງທອງ. ລູກຊາຍໃດ໋ ບໍ່ແມ່ນລູກສາວໃດ໋ ເປັນຜູ້ຊາຍໃດ໋ ຊາດພຸ້ນນະ. ເປັນຄົນໜ້າຕາດີ ເປັນຄົນຫຼໍ່ເຫຼົາ ເປັນລູກນາຍຊ່າງທອງພ້ອມ. ແຕ່ວ່າພັນລະຍາຂອງຄົນອື່ນມາມັກຂ້ານ້ອຍ ຂ້ານ້ອຍກໍເລີຍປະພຶດຜິດໃນກາມ ວ່າຊັ້ນ. ໄປຢູ່ກິນກັບພັນລະຍາຂອງຄົນອື່ນ ລ່ວງລ້ຳກ້ຳເກີນພັນລະຍາຂອງຄົນອື່ນ. ຫຼັງຈາກຕາຍແລ້ວ ຂ້ານ້ອຍກໍເຂົ້າເຖິງອະບາຍ ທຸຄະຕິ ວິນິບາດນະລົກ. ຕາຍແລ້ວຕົກນະລົກໃດ໋. ເຈົ້າເປັນຄົນລ່ຳຄົນລວຍ ຄົນຫຼໍ່ຄົນງາມປານໃດກໍຕາມແຕ່ ເຈົ້າປະພຶດຜິດໃນກາມກໍຄືຕ້ອງຕົກນະລົກເວລາມັນສົ່ງຜົນ. ຫຼັງຈາກຕົກນະລົກໝົກໄໝ້ແລ້ວ ພົ້ນຈາກນະລົກມາເກີດເປັນໂຕລິງ ກໍຖືກລິງຈ່າຝູງໄປກັດລູກອັນທະຖິ້ມເປັນໝັນອີກ ບໍ່ດົນກໍຕາຍ. ມາເກີດມາເປັນແບ້ນະ ແບ້ນັ້ນກໍຖືກເດັກນ້ອຍຂີ່ໄປ ໄປກະທົບໄດ້ຂີ້ຫີນ ອົງຄະຊາດ ອະໄວຍະວະເພດກະເນົ່າເສຍແລ້ວກະຕາຍ. ຫຼັງຈາກນັ້ນກໍມາເກີດເປັນງົວ ເຂົາກໍຕອນອີກ ເກີດເປັນງົວກໍໄດ້ ຢູ່ໄດ້ບໍ່ດົນກໍຕາຍອີກເນາະ. ມາເກີດເປັນກະເທີຍບາດນີ້ ລະວັງເດີ ອັນກະເທີຍນີ້ກໍໄດ້ເດີ ມັນເປັນໂທດຂອງກາເມສຸມິດສາຈານເດ້. ອັນນີ້ບໍ່ໄດ້ຈົງໃຈເວົ້າໃຫ້ຜູ້ໃດເດີ ເວົ້າຕາມທີ່ມີປາກົດໃນຄຳພີໃນດີກາເຂົາເຈົ້າເນາະ. ລາວບອກວ່າລາວເກີດມາເປັນກະເທີຍເນາະ ອາຍຸໄດ້ 30 ປີກໍຕາຍວ່າຊັ້ນ. ພົ້ນຈາກຊາດນັ້ນແລ້ວມາເກີດເປັນຜູ້ຍິງ ເປັນລູກຂອງນາຍຊ່າງກຽນ. ນາຍຊ່າງກຽນນີ້ໄປເອົາລູກນີ້ໄປຈຳເອົາເງິນນຳເຂົາ ເໝືອນກັບຂາຍລູກຫັ້ນນະ ເອົາລູກໄປໃຫ້ເປັນພັນລະຍາຂອງເຂົາ ແລ້ວເອົາເງິນມາ ເພາະວ່າຕົວເອງນີ້ເປັນຄົນຄ່ອນຂ້າງທຸກຍາກຫັ້ນນະເນາະ. ເມື່ອຂ້ານ້ອຍນີ້ນະໄປເປັນເມຍຂອງເຂົາເຈົ້າແລ້ວ ເຂົາມີເມຍຢູ່ແລ້ວ ຂ້ານ້ອຍກັບໄປສໍ້ໄປສຽດເຂົາ ໃຫ້ສາມີຂ້ານ້ອຍກັບເມຍເກົ່າຂອງລາວແຕກກັນວ່າຊັ້ນ. ສໍ້ສຽດເຂົາແຕກແຍກກັນ. ມາຮອດຊາດນີ້ ຂ້ານ້ອຍຈຶ່ງແຕກກັບຄົນຮັກ. ຮັກຜົວປານໃດ ທີແລກກັບຜົວກໍຮັກ ແຕ່ວ່າຕ້ອງແຕກກັນ. ຍ້ອນຫຍັງ? ຍ້ອນບາບກຳເກົ່ານັ້ນ ແລະ ເພາະເຫດທີ່ລາວນະ ປະພຶດຜິດໃນກາມ ຜູ້ໃດກໍຊັງ ຊັງຂະໜາດເລີຍ. ເປັນໄປໄດ້ໃດ ເຮັດດີປານໃດເຂົາກໍຊັງນີ້ນະ. ແຕ່ວ່າທ້າຍທີ່ສຸດແລ້ວເພິ່ນບັນລຸເປັນພະອະລະຫັນ ຍ້ອນຫຍັງ? ບຸນເກົ່າມັນກະຕຸ້ນເຕືອນ. ສະນັ້ນທີ່ເຮົາປະສົບພົບພໍ້ອີ່ຫຍັງຢ່າງໃດຢ່າງໜຶ່ງກໍຕາມໃນປັດຈຸບັນນີ້ ເຮົາຕ້ອງຍອມຮັບຄວາມຈິງວ່າມັນເປັນກຳເກົ່າເນາະ. ອາດຕະມານີ້ມີບາງເທື່ອ ເປັນຕອນສະໄໝເປັນໄວລຸ້ນ 20 ກວ່າປີກ່ອນພຸ້ນເນາະ ໄປທ່ຽວໃສກໍມີແຕ່ຄົນຢາກຈະຕີ. ມັນເປັນອີ່ຫຍັງ? ເອົາຢາສູບຂຶ້ນມາສູບ ເຂົາກໍວ່າຂີ້ມາດ ເບິ່ງແມ. ຍ່າງກາຍເຂົ້າໄປເຂົ້າຫ້ອງນ້ຳ ເຂົາກໍວ່າຂີ້ມາດ. ນັ່ງກິນເບຍຢູ່ດີໆ ຜູ້ສາວເຂົາມາແນມໜ້າເຮົາ ກໍວ່າຜູ້ສາວເຂົາໄປມັກເຮົາ ຢາກຈະຕີເຮົາຫັ້ນນະ. ອາດຕະມາເບິ່ງ ຕາຍ ມັນຄືເປັນ ຕອນນັ້ນກໍບໍ່ຮູ້ສິນບໍ່ຮູ້ທຳອີ່ຫຍັງເນາະ ຢາກຕີເຮົາ ເຮົາກໍຢາກຕີຄືນຕອນນັ້ນເນາະ. ບາດມາຮູ້ສິນຮູ້ທຳແລ້ວ ໂອ້ຍ ຍອມຮັບໄດ້ແຫຼະ ຖືກເຂົາຊັງເປັນເລື່ອງທຳມະດາ ເພາະຂ້ອຍເຮັດເຫດໃຫ້ເຂົາຊັງ ຂ້ອຍຕ້ອງເຄີຍປະພຶດຜິດໃນກາມມາໃນອະດີດ ແລະ ເຮົາທຸກຄົນນີ້ນະ ບໍ່ຕ້ອງປະຕິເສດ ເຮົາເຄີຍປະພຶດຜິດໃນກາມມາແລ້ວຫຼາຍໆຊາດພ້ອມ. ເຮົາເກີດມານີ້ຈັກຊາດແລ້ວຮູ້ບໍ່? ນັບບໍ່ຖ້ວນແລ້ວ. ເຮົາເຄີຍເຮັດມາໝົດແລ້ວ ຄວາມຊົ່ວທຸກປະການເລີຍ. ຂ້າພໍ່ຂ້າແມ່ເຮົາກໍເຄີຍເຮັດແລ້ວ. ປະພຶດຜິດໃນກາມເຮົາກໍເຄີຍເຮັດມາແລ້ວ. ມັນລໍຖ້າຊື່ໆວ່າ ຂ້ອຍຊິໄດ້ໂອກາດສົ່ງຜົນໃຫ້ເຈົ້າປະສົບທຸກມື້ໃດ ມັນລໍຖ້າຊື່ໆ. ຂະນັ້ນຕ້ອງຍອມຮັບຄວາມຈິງເດ້. ອາດຕະມານີ້ພະຍາຍາມຍອມຮັບຄວາມຈິງເດ້. ພະພຸດທະເຈົ້າເວົ້າໄວ້ ບໍ່ມີເປັນສອງແນ່ນອນ ເປັນແນວນັ້ນແນ່ນອນ. ຄັນເຈົ້າຍອມຮັບບໍ່ໄດ້ ເຈົ້າກໍທຸກ. ຄັນເຈົ້າຍອມຮັບໄດ້ ເຂົ້າໃຈມັນ ກໍທຳມະດາ. ເມື່ອເຈົ້າເຮັດເຫດແລ້ວກໍຕ້ອງໄດ້ຜົນ. ເຈົ້າປູກເຄືອເຂົ້າຫໍ່ໄດ້ໄວ້ແລ້ວ ແລ່ນເຂົ້າ 108 ວັດພຸ້ນ ຂໍໃຫ້ເຄືອເຂົ້າຫໍ່ຂ້ານ້ອຍຫວານໆເດີ ເປັນໄປໄດ້ບໍ່? ບໍ່ມີທາງ. ຈັ່ງໃດກໍບໍ່ມີທາງເປັນໄປໄດ້. ຍ້ອນຫຍັງ? ເຄືອເຂົ້າຫໍ່ມັນມີເຫດຂົມ ແມ່ນບໍ່? ເຊື້ອມັນຂົມ ມັນກໍຕ້ອງຂົມ. ເຈົ້າເຮັດຄວາມຊົ່ວໄວ້ ແລ່ນເຂົ້າວັດນີ້ ແລ່ນເຂົ້າວັດໜ້າ ບໍ່ຢູ່ບໍ່ເຊົາ ເສຍເຄາະໃຫ້ຂ້ານ້ອຍແດ່ ເພິ່ນວ່າ ມັດແຂນໃຫ້ແດ່ ຫົດນ້ຳມົນໃຫ້ແດ່ ໃຫ້ເຄາະໃຫ້ເຂັນມັນຫາຍ ບໍ່ມີທາງດອກເດີ. ບໍ່ວ່າແຕ່ 108 ວັດດອກ 308 ວັດກໍບໍ່ດີຂຶ້ນ ຄັນກຳຊົ່ວສົ່ງຜົນ. ເຄີຍໄດ້ຍິນບໍ່ ພະພຸດທະເຈົ້າຖືກເຂົາດ່າ ເຄີຍໄດ້ຍິນບໍ່? ເປັນຫຍັງພະພຸດທະເຈົ້າຖືກເຂົາດ່າ? ພຸດທະເຈົ້າກໍເຄີຍດ່າຄົນອື່ນມາ. ເວລາມັນສົ່ງຜົນ ຊິໄປຕັດກຳຕັດເວນຢູ່ໝ່ອງໃດ? ເອົານ້ຳມົນມາຢູ່ໃສມາຫົດໃຫ້ມັນຫາຍ? ບໍ່ມີຫາຍ. ຜູກແຂນຈັກ 30 ອັນ ຕິດກັນ ມັນເປັນພືດພຸ້ນ ມັນກໍບໍ່ເຊົາເດີ. ຈື່ໄວ້ເດີ ບັດນີ້ເດີ. ພະພຸດທະເຈົ້າມາສອນເລື່ອງກຳ ເລື່ອງຜົນຂອງກຳ, ບໍ່ໄດ້ມາສອນເລື່ອງໃຫ້ເຮົາໄປກຳຈັດກຳ, ບໍ່ມີທາງ. ໃຫ້ຍອມຮັບກຳ, ຍອມຮັບໄດ້ແລະສະບາຍໃຈ. ຂ້ອຍເຮັດເຫດບໍ່ດີມາ, ຂ້ອຍກໍຕ້ອງໄດ້ຮັບຜົນບໍ່ດີ. ເອົາ ຄົນອື່ນເດ ເຖິງເຂົາກຳລັງເຮັດບໍ່ດີຢູ່, ເຂົາຄືຍັງໄດ້ດີມີສຸກ. ຄວາມດີເກົ່າເຂົາກຳລັງສົ່ງຜົນເຂົາຢູ່. ດຽວຄວາມຊົ່ວທີ່ຊາດນີ້ເຂົາເຮັດໄດ້ໂອກາດມື້ໃດ, ພຸ້ນແຫຼະ ອະເວຈີພຸ້ນແຫຼະ ຫຼິ້ນງານໂລດ. ແມ່ນບໍ່? ນີ້ ພະພຸດທະເຈົ້າກໍເລີຍບອກວ່າຈັ່ງຊີ້ແຫຼະ, ກາເມສຸມິດສາຈານ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນໃຫ້ເປັນຜູ້ມີສັດຕູຫຼາຍ, ເຂົາຊັງສັດຕູຫຼາຍໆ, ອຸປະສັກຫຼາຍ, ອຸປະສັກຂັດຂວາງໃນການດຳເນີນຊີວິດນີ້. ໂອ້ ອາດຕະມາມາສັງເກດເບິ່ງຕົວເອງ, ອີ່ຫຍັງກໍຍາກ, ຍາກ, ເຮັດອີ່ຫຍັງກໍຍາກ, ອາດຕະມາຍາກໄປໝົດ. ໂອ້ຍ ບໍ່ຕ້ອງສົງໄສ ກາເມ ບໍ່ຕ້ອງສົງໄສດອກ, ແຕ່ວ່າຊາດກ່ອນພຸ້ນດອກເນາະ, ແຕ່ຊາດນີ້ກໍບໍ່ແນ່ເດີ້, ມັນກໍຈະຕາມຫຼິ້ນງານຢູ່ກໍບໍ່ຈັກ. ພະພຸດທະເຈົ້າຕັດຕໍ່ໄປວ່າ, ພິກຂຸທັງຫຼາຍ, ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງມຸສາວາດ ຍ່ອມເຮັດບຸກຄົນນັ້ນຜູ້ເປັນມະນຸດແລ້ວໃຫ້ຖືກກ່າວຕູດ້ວຍຄວາມບໍ່ຈິງ. ຕົວເອງບໍ່ໄດ້ເຮັດ, ເຂົາກໍວ່າເຈົ້ານີ້ແຫຼະເຮັດ. ຕົວເອງບໍ່ໄດ້ເວົ້າ, ເຂົາກໍເຈົ້ານີ້ແຫຼະເວົ້າ. ຕົວເອງບໍ່ໄດ້ຄິດ, ເຂົາກໍວ່າເຈົ້ານີ້ແຫຼະຄິດ. ຢູ່ຊື່ໆ ເຂົາຈັບໄປປະຫານຊີວິດກໍມີບາງຄົນແມ່ນບໍ່? ຢູ່ຊື່ໆ ເຂົາມາດ່າ ເຂົາມາວ່າກໍມີ. ຢູ່ຊື່ໆ ເຂົາຈັບກຸມຄຸມຂັງກໍມີ. ຢູ່ຊື່ໆ ເຂົາຊັງກໍມີ. ຍ້ອນຫຍັງ? ຍ້ອນວ່າເຂົາກ່າວຕູເຈົ້າດ້ວຍຄວາມເວົ້າບໍ່ຈິງ. ອາດຕະມານີ້ມີຢູ່ເທື່ອໜຶ່ງ ແມ່ອອກໂທມາຫາ ກໍຮັບສາຍຕອນນັ້ນເນາະ, ຮັລໂຫຼ ຮັລໂຫຼຊະແມ, ຈັ່ງບໍ່ໄດ້ຍິນສຽງດັງໂດດ. ອາດຕະມາຮັບສາຍນະ, ຮັລໂຫຼ ແມ່ນຜູ້ໃດນີ້ນະ? ທ່ານເປັນພະໄໝ? ເພິ່ນວ່າ. ຫ້ວຍ ໂທມາຫາພະ ຖາມວ່າທ່ານເປັນພະບໍ່ ວ່າຊັ້ນ. ຮູ້ຈັກກັນເດ້. ອາດຕະມາກໍເລີຍບອກວ່າ ອາດຕະມາບໍ່ເປັນພະ ອາດຕະມາຊິເປັນຫຍັງ? ຈັກແຫຼະ ວ່າຊັ້ນ. ກົດສາຍຖິ້ມລາວກໍໄດ້. ຢູ່ມາດົນເຕີບ ມີຄູບາອົງໜຶ່ງມາຖາມ, ອາຈານ ໃຫ້ຂ້ານ້ອຍຖາມແດ່ເຖາະ ວ່າຊັ້ນ. ຖາມຫຍັງລະ? ຂ້ານ້ອຍອຶດອັ້ນຕັນໃຈມາດົນແລ້ວ ວ່າຊັ້ນ. ອາຈານໄປລັກຈັກຫຍິບຜ້າເຂົາແມ່ນບໍ່ ເພິ່ນວ່າ. ຫຍິບຜ້າຢູ່ໃສ? ລາວກໍບອກຢູ່ບ່ອນນີ້ ບ່ອນຫັ້ນ. ໂອ້ຍ ຊິລັກອີ່ຫຍັງ? ໄອ້ຄົນບອກວ່າຂ້ອຍລັກອັນນີ້ ຍົກຂຶ້ນລົດໃຫ້ຂ້ອຍນະ ດຽວນີ້ ບອກວ່າຖວາຍຂ້ອຍ. ແຕ່ເວລາໄປເວົ້າກັບຄົນອື່ນ ບອກວ່າເຮົາໄປລັກ. ສຳຄັນໃດ໋ ຄົນເຮົານີ້ບໍ່ງ່າຍເດ້. ແລ້ວເຂົາຊັງເຮົາໄປເບິດແລ້ວ ເຂົາວ່າເຮົາເປັນປາລາຊິກແລ້ວ ເຂົາວ່າເຮົາບໍ່ແມ່ນພະແລ້ວ. ຈັ່ງມາເຂົ້າໃຈທີຫຼັງວ່າ ໂອ້ຍ ທີ່ແມ່ອອກນັ້ນໂທມາຖາມວ່າເຈົ້າເປັນພະບໍ່ ຄືເລື່ອງນີ້ແຫຼະ ເບິ່ງຊົງນີ້. ເຂົາວ່າເຮົາໄປລັກຂອງຄົນອື່ນ. ແຕ່ກໍຕ້ອງຍອມຮັບ ໃໝ່ໆໂກດບໍ່? ໂອ້ຍ ຢາກຮູ້ສຶກໂກດເດ້ເນາະ. ໄປເວົ້າກັນຂະໜາດນັ້ນ ເພິ່ນວ່າ ເຫັນບໍ່? ບາດເຂົ້າໃຈທຳມະ ນຶກເຖິງທຳມະແລ້ວ ໂອ້ ທຳມະດາ ເຈົ້າເຄີຍຕົວະເຂົາມາໃນອະດີດ. ຊາດປັດຈຸບັນນີ້ເບົາທີ່ສຸດແລ້ວ ທີ່ມັນຫຼິ້ນງານເຈົ້າ ເຮັດໃຫ້ຖືກກ່າວຕູດ້ວຍຄວາມເວົ້າບໍ່ຈິງ ແລະ ມີອີກຫຼາຍເລື່ອງ ແມ່ນບໍ່? ພວກເຮົາເຄີຍພໍ້ບໍ່? ເຮົາບໍ່ໄດ້ເຮັດ ເຂົາວ່າເຮົາເຮັດນີ້ ເຮັດພໍ້ໝົດ. ຍັງວ່າອີ່ຕົນຢູ່ເດ້ ນັກການເມືອງທັງຫຼາຍນະ ເຮົາມັກຟັງຂ່າວຂອງໄທເນາະ ດຽວກໍຕົວະກັນແນວນີ້ ດຽວກໍຕົວະກັນແນວນັ້ນ ແມ່ນບໍ່? ຖ້າເບິ່ງໂລດ ຕອນນີ້ກໍມ່ວນຢູ່ ຕົວະໝູ່ຫັ້ນນະ ດຽວມາຫຼິ້ນງານກໍທຸກທໍລະມານ. ອັນນີ້ໂທດຂອງການຕົວະເນາະ. ພວກເຮົາບໍ່ລະອາຍ ພວກເຮົາກໍເລີຍຕົວະດຸ. ຕົວະບໍ່ແມ່ອອກນ້ອຍ? ບາງເທື່ອ ໂດຍສະເພາະຊື້ເຄື່ອງມາຖືກ ມາເວົ້າແພງໄວ້ກ່ອນນີ້ນາ ເນາະ. ຊື້ຜັກກາດມາມັດລະ 5000 ເພິ່ນຢາກຂາຍ 15000 ຂ້ອຍຊື້ມາ 14000 ແລ້ວເດ້ ພຸ້ນນະ ເພິ່ນເວົ້າຕົວະເຂົາເດີ. ແມ່ຄ້າ ລະວັງເດີ ແມ່ຄ້າທາງຫຼັງເດີ. ນີ້ ຕົວະລ້ຽງຊີບນີ້ເອີ້ນວ່າມິດສາອາຊີວະເດ້. ແຕ່ກ່ອນນີ້ພວກແມ່ອອກໄປຫາ ອາດຕະມາກໍເລີຍວ່າ ສິນຂໍ້ໃດພວກແມ່ອອກຮັກສາຍາກສຸດ? ຂໍ້ສີ່ ຂ້ານ້ອຍ. ເປັນຫຍັງຄືຍາກ? ໄດ້ຕົວະລູກຄ້າ. ບໍ່ຕົວະບໍ່ໄດ້ຫວາ? ບໍ່ໄດ້ເດ້ ບໍ່ໄດ້ຂາຍເດ້. ເຂົາກໍຕໍ່ເກັ່ງໆ ວ່າຊັ້ນ ລູກຄ້າກໍໄດ້. ລະວັງເດີ ອັນຜູ້ມັກຕໍ່ເຂົາ ເຂົາເຈົ້າຊິຕົວະເດ້. ອາດຕະມາກໍເລີຍບອກວ່າ ເວົ້າແບບນີ້ຊະເດີແມ່ອອກເດີ ພວກເຈົ້າບໍ່ຈຳເປັນຕ້ອງເວົ້າຕົ້ນທຶນ ເພ ວກເຈົ້າເວົ້າໂຕຂາຍໂລດ. ສົມມຸດເຈົ້າຢາກຂາຍ 15,000 ເຈົ້າກໍບອກວ່າ ຂ້ອຍຊິຂາຍ 15,000. ຄັນເຈົ້າຊື້ບໍ່ໄດ້ ເຈົ້າກໍຕໍ່ລອງເບິ່ງ. ຂ້ອຍຫຼຸດໄດ້ ຂ້ອຍກໍຫຼຸດ, ຫຼຸດບໍ່ໄດ້ ຂ້ອຍກໍບໍ່ຫຼຸດ. ກໍເວົ້າສ່ຳນີ້ແລ້ວກໍແລ້ວ, ບໍ່ຈຳເປັນຕ້ອງເວົ້າຕົ້ນທຶນ, ມັນກໍບໍ່ຕ້ອງຕົວະແລ້ວຊີ້ນະ. ໂອ້ ເຂົາກໍໄປເຮັດຕາມຢູ່ເດ້. ຄັນເຮັດຄືອາຈານເວົ້າແລ້ວສະບາຍໃຈດີເດ້ນີ້, ບໍ່ໄດ້ຕົວະໃຜເດີ. ລອງໄປໃຊ້ເບິ່ງເນາະ. ບໍ່ຊັ້ນກໍຕ້ອງຍອມຮັບແຫຼະວ່າເຮົາຈະຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ບາງເທື່ອບໍ່ໄດ້ເຮັດຫຍັງ ຕິດຄຸກກໍມີບາງຄົນ. ພວກເຮົາເຄີຍໄດ້ຍິນຄຳວ່າແພະຮັບບາບບໍ່? ແພະຮັບບາບ. ບໍ່ໄດ້ເຮັດຫຍັງ, ໝູ່ໄປລັກຍິງຖິ້ມແຫຼະ, ເຂົາວ່າອົງນີ້ແຫຼະໄປຜິດລູກຜິດເມຍເຈົ້າ, ອົງນີ້ແຫຼະໄປລັກຂະໂມຍຂອງເຈົ້າ, ເຂົາຂ້າຖິ້ມຮຽບຮ້ອຍເລີຍ. ບໍ່ທຳມະດາເດ້. ຄັນແມ່ທ່ຽງບໍ່ຢາກເຈີກໍຕ້ອງຫ້າມຕົວະ. ພິກຂຸທັງຫຼາຍ, ປິສຸນະວາຈາ, ວາຈາສໍ່ສຽດຍຸຍົງໃຫ້ຄົນອື່ນແຕກກັນ, ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງປິສຸນະວາຈາ, ຍ່ອມເຮັດບຸກຄົນນັ້ນໃຫ້ແຕກຈາກຄົນຮັກ. ຮັກແພງກັນປານໃດກໍແຕກກັນ. ພໍ່ແມ່ລູກຮັກກັນເອົາແທ້ວ່າແຕກກັນ. ສາມີພັນລະຍາຮັກກັນເອົາແທ້ວ່າແຕກກັນ. ໝູ່ພວກເພື່ອນຝູງຮັກກັນເອົາແທ້ວ່າແຕກກັນ ດ້ວຍເລື່ອງບໍ່ເປັນເລື່ອງ. ຍ້ອນຫຍັງຈຶ່ງເປັນແບບນັ້ນ? ໂທດຂອງການເວົ້າສໍ່ສຽດຄົນອື່ນ. ອາດຕະມາວ່າພວກເຮົານີ້ມີຫຼາຍຂໍ້ນີ້ນະ ເນາະ, ໂດຍສະເພາະອັນເພິ່ນມັກຫຍອກກັນ. ໂອ້ຍ ສ່ຽວ, ເຮົາເຫັນຜົວໂຕນັ່ງຢູ່ຮ້ານນຳຜູ້ສາວນ້ອຍເດ້ ເຫັນໄດ໋. ຢາກສໍ່ສຽດໃຫ້ເຂົາແຕກກັນ, ເຂົາດັນເຊື່ອນະ, ໂທນຳກັນ ລາກຄໍກັນມາຜິດກັນ. ອັນຜົວກັບເມຍເຂົານະ ດີໃຈບາດນີ້, ດີໃຈໄດ້ເຮັດໃຫ້ເຂົາຜິດກັນຫັ້ນນະ. ມີເດີ ບາງຄົນເປັນແບບນີ້ອີ່ຫຼີເດ້ເນາະ. ມີຫຼາຍພ້ອມ ອັນເພິ່ນມັກຫຍອກກັນນີ້ນະເນາະ, ຫຍອກກັນຫຼາຍ ໃຫ້ໝູ່ຜິດກັນລະ ດີໃຈບາງຄົນ. ບໍ່ເປັນຕິແຖວບ້ານອັນນີ້? ແຖວບ້ານສີວິໄລນີ້ມີຢູ່ຫວາ? ບໍ່ເປັນແທ້ຫວາ? ຄືດີເນາະບ້ານນີ້ເນາະ. ແຖວບ້ານອາດຕະມາລະ ໂອ້ ຄືວ່າມັກມີແທ້ໆເດ້ນີ້. ເດີ ໂທດຢ່າງເບົາຂອງມັນ ເຈົ້າຈະແຕກຈາກຄົນຮັກ. ເຈົ້າຮັກໃຜປານໃດ ເຂົາຮັກເຈົ້າປານໃດ ກໍຕ້ອງແຕກກັນ ເພາະເຈົ້າມັກສໍ່ສຽດເຂົາ. ແລະຢ່າວ່າແຕ່ຊາດໜ້າມັນຈະໃຫ້ຜົນເດ້, ຊາດນີ້ມັນກໍໃຫ້ຜົນເດ້. ພະພຸດທະເຈົ້າບອກກຳນີ້ມີສາມຢ່າງ, ກຳໃຫ້ຜົນໃນຊາດນີ້ກໍມີ, ກຳໃຫ້ຜົນໃນຊາດຕໍ່ໄປກໍມີ, ກຳໃຫ້ຜົນໃນຊາດຖັດໄປພຸ້ນອີກກໍມີ. ອັນນີ້ຕ້ອງລະວັງເນາະ. ຄັນຊັ້ນພວກເຮົາຄັນໃຈບໍ່ດີ ຢາກໃຫ້ເຂົາແຕກແຍກກັນ, ແມ້ແຕ່ຄວາມຈິງກໍບໍ່ຕ້ອງເວົ້າ. ຄັນເວົ້າໄປແລ້ວເຂົາຈະແຕກກັນ. ຕ້ອງຕັ້ງໃຈແບບນີ້. ພະອົງຕັດອີກວ່າ ພິກຂຸທັງຫຼາຍ, ຜະລຸສະວາຈາ ຄືວາຈາຫຍາບຄາຍ, ການດ່າທໍ, ການເວົ້າສຽດແທງຈິດໃຈໝູ່ນີ້ນະ, ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງຜະລຸສະວາຈາ ຍ່ອມເຮັດບຸກຄົນນັ້ນໃຫ້ໄດ້ຍິນແຕ່ຄຳເວົ້າທີ່ບໍ່ດີ. ເຂົາດ່າກັນກະໂຕເອງກະໄດ້ຍິນດີດີ, ວາຈາຫຍາບຄາຍກະໄດ້ຍິນດີຂະໜາດໂຕເອງນີ້ນະ. ຖືກເຂົາດ່າ ຖືກເຂົາວ່າດຸດຸ, ເຮັດດີປານໃດເຂົາກະດ່າ, ເຮັດບໍ່ດີເຂົາກະດ່າ, ຢູ່ໃສເຂົາກະດ່າ. ເປັນຫຍັງຈຶ່ງເປັນແບບນັ້ນ? ເຈົ້າມັກເວົ້າຈາຫຍາບຄາຍ ສຽດແທງຈິດໃຈຄົນອື່ນໃນອະດີດ. ມັກບໍ່ດ່າຜົວນະ? ບໍ່ປານໃດເນາະ, ດ່າແຕ່ລູກ. ຊຸມື້ນີ້ເຂົາບໍ່ດ່າແລ້ວຜົວແລ້ວ ຊຸມື້ນີ້. ອາດຕະມາເຫັນເຂົາດ່າລູກໜີ້, ດ່າລົງເຟສ ແມ່ນບໍ່? ຢືມເງິນແລ້ວຂໍໃຫ້ມັນຕາຍດັບຕາຍວາຍ ມັນບໍ່ໃຊ້ນະ ພຸ້ນນະ ເພິ່ນດ່າກັນ. ເປັນແບບນັ້ນບໍ່? ໂອ້ ເຮົານີ້ບໍ່ເປັນ ແຕ່ຄົນອື່ນນີ້ຫຼາຍແທ້ ອາດຕະມາວ່າເນາະ. ມັນມັກເຫັນຫັ້ນນະ ເຂົາຈົ່ມ ເຂົາຮ້າຍລູກໜີ້ເຂົາລົງໃນເຟສນະ. ພວກເຮົາກໍຢ່າໄປເຮັດເດີ, ເວົ້າດີໆ, ໃຫ້ກໍເອົາ ບໍ່ໃຫ້ກໍຈຳເປັນແຫຼະ, ກໍໂທດເຂົາເອງ, ເຂົາກໍຕ້ອງຖືກຄົນອື່ນໂກງໄປນີ້ແຫຼະ. ອີກຈັກຊາດບໍ່ຮູ້ ແລະເຮງກໍຮ້າຍກວ່າເຮົາອີກ. ທີ່ເຮົາຖືກເຂົາໂກງເອົາເງິນໄປ ກໍຍ້ອນວ່າເຮົາກໍເຮັດເຂົາມາກ່ອນຊີ້ນະ. ບໍ່ແມ່ນເຮົາໂງ່ເດ້, ເຮົາເຮັດມາກ່ອນ. ຊັບເຮົາຕ້ອງພິນາດແນ່ນອນເນາະ. ມີແມ່ອອກເພິ່ນມັກມາຈົ່ມສູ່ຟັງ, ໂອ້ຍ ໄປເປຍຫວຍນຳເຂົາ, ໄປເປຍຫວຍນຳເຂົາ, ເຂົາໂກງໄປເລີຍ. ເຂົາເອີ້ນເປຍຫວຍເນາະ, ແມ່ນບໍ່? ໃຫ້ກັນໄປກ່ອນ ແລ້ວຈັ່ງເອົາຕົວເອງເອົາທີຫຼັງ ປະມານນັ້ນນະ. ຮອດຄິວຕົວເອງມາ ໂທຫາໃຜກໍບໍ່ຕິດວ່າຊັ້ນ ບລັອກເບີອີກຕ່າງຫາກ. ຄັກບໍ່ບາດນີ້? ຕ້ອງຍອມຮັບຫັ້ນແຫຼະ ຕ້ອງຍອມຮັບຄວາມຈິງ ວ່າຕົວເອງກະເຄີຍຂະໂມຍເຂົາເຈົ້າມາເນາະ. ຢ່າໄປດ່າເຂົາເດີບາດນີ້ເດີ ຢ່າໄປດ່າເຂົາເຈົ້າລົງເຟສເດີ. ໂທດມີຢູ່ໃດ ໄດ້ຍິນແຕ່ຄຳເວົ້າບໍ່ຈິງ. ພະອົງຕັດອີກວ່າ ພິກຂຸທັງຫຼາຍ ສຳພັບປະລາປະ ວາຈາເພີ້ເຈີ້ເລວໄຫຼໄຮ້ສາລະ ຕະຫຼົກຂົບຂັນເຮຮາ ບໍ່ມີອັດບໍ່ມີສະແກ່ນສານນີ້ນະ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ຕົກນະລົກໝົກໄໝ້ກ່ອນ. ເວົ້າເພີ້ເຈີ້ກໍໄດ້ ເວົ້າມ່ວນເວົ້າຫົວຫັ້ນນະ. ໂທດຢ່າງເບົາທີ່ສຸດຂອງສຳພັບປະລາປະ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ມີວາຈາບໍ່ໜ້າເຊື່ອຖື. ເຈົ້າເວົ້າດີປານໃດ ເຂົາກໍບໍ່ເຊື່ອຖື. ເວົ້າມີຫຼັກມີການປານໃດ ເວົ້າແຕ່ສິ່ງທີ່ຖືກທີ່ຕ້ອງ ເວົ້າແຕ່ສັດຈະຄວາມຈິງປານໃດ ເຂົາກໍບໍ່ເຊື່ອຖື. ຍ້ອນຫຍັງ? ຜົນຂອງການເວົ້າເພີ້ເຈີ້ເລວໄຫຼ. ເອົາຊາດປັດຈຸບັນນີ້ແມ ຄັນຄົນໃດມັກເວົ້າຕະຫຼົກຂົບຂັນເຮຮານີ້ ໜ້າເຊື່ອຖືບໍ່? ພໍ່ແມ່ອອກວ່າ ຮະ? ເປັນຕາເອົາວຽກເອົາງານໄປລົມກັບເຂົາບໍ່? ຄົນມັກເວົ້າຕະຫຼົກຂົບຂັນເຮຮາ ບໍ່ເນາະ. ຈັກຄຳໃດແທ້ ຈັກຄຳໃດຫຼິ້ນ ເຮົາບໍ່ຮູ້ນຳລາວເລີຍ ອັນຄົນປະເພດນີ້. ຂໍແຄ່ເຫັນໜ້າກັນຫຼິ້ນໂລດ ເວົ້າມ່ວນເວົ້າຫົວໄປ. ຄົນແບບນີ້ຈຶ່ງບໍ່ແມ່ນຄົນໜ້າເຊື່ອຖື, ຄຳເວົ້າບໍ່ໜ້າເຊື່ອຖື. ຂະໜາດປັດຈຸບັນເດ້ນີ້ ແລະອະນາຄົດເດ້ລະ ເຂົ້າເຖິງອະບາຍ ທຸກຄະຕິ ວິນິບາດ. ເກີດມາພົບຊາດໃດ ຄຳເວົ້າບໍ່ໜ້າເຊື່ອຖື, ເວົ້າດີເຂົາກໍບໍ່ເຊື່ອຖື. ຢາກໃຫ້ວາຈາເຂັດຄົມບໍ່ພວກເຮົາ? ຢາກໃຫ້ວາຈາເຂັດຄົມ, ຢ່າໄປເວົ້າເພີ້ເຈີ້ກັບໃຜ. ເຂົາເວົ້າເພີ້ເຈີ້ມາ ຢຸດ, ຂ້ອຍຈະບໍ່ເວົ້າ. ບໍ່ຈຳເປັນຕ້ອງຕອບ. ຄັນວ່າມັນຈະເພີ້ເຈີ້ອອກຈາກປາກເຮົາ, ຢຸດ, ບໍ່ຕ້ອງເວົ້າ. ເຈົ້າຈະບໍ່ໜ້າເຊື່ອຖື. ເວົ້າແຕ່ຄວາມຈິງ, ເວົ້າແຕ່ສິ່ງທີ່ມີປະໂຫຍດເທົ່ານັ້ນ. ເຄີຍໄດ້ຍິນພະພຸດທະເຈົ້າເວົ້າບໍ່? ອະໂກເທນະ ຊິເນໂກທັງ ອະສາທຸງ ສາທຸນາ ຊິເນ ຊິເນ ກະທະລິຍັງ ທາເນນະ ສັດເຈນາລິກະວາທິນັງ. ເອົາຊະນະຄົນບໍ່ດີດ້ວຍຄວາມດີ, ເອົາຊະນະຄົນໂກດດ້ວຍຄວາມບໍ່ໂກດ, ເອົາຊະນະຄົນບໍ່ດີດ້ວຍຄວາມດີ, ເອົາຊະນະຄົນຂີ້ຖີ່ດ້ວຍການໃຫ້ປັນ ແລະ ເອົາຊະນະຄົນເວົ້າເລາະແຫຼະເຫຼວໄຫຼດ້ວຍຄວາມຈິງ. ເຈົ້າເວົ້າເພີ້ເຈີ້ມາ, ຂ້ອຍຈະເວົ້າຈິງກັບເຈົ້າເທົ່ານັ້ນ. ເຈົ້າເວົ້າແບບໃດມາ, ຂ້ອຍຈະເວົ້າຈິງກັບເຈົ້າເທົ່ານັ້ນ. ດຽວເຂົາກະລະອາຍໃຈເອງ. ໂອ້ຍ, ນາງອັນນັ້ນບໍ່ເປັນຕາໄປຫຍອກລາວເດີ. ລາວບໍ່ມັກເວົ້າຫຍອກຜູ້ໃດເດ້, ເວົ້າແຕ່ຄວາມຈິງເດ້. ອັນໃດລາວເວົ້າອອກມາເປັນຄວາມຈິງເບິດເດ້. ເຂົາຈະເກງໃຈເຮົາເອງບາດນັ້ນ. ຄັນເຂົາຫຍອກມາ, ເຈົ້າຫຍອກກັບ, ແລ້ວແຫຼະ, ເຈົ້າຈະເປັນຄົນເໝືອນກັນກັບເຂົາ. ເຄີຍໄດ້ຍິນເຂົາເວົ້າແບບນີ້ບໍ່? ເວລາໝາເຫົ່າ, ໝາເຫົ່າຢ່າເຫົ່າຕອບ, ມັນຈະມີໝາໂຕທີສອງ ເຂົາວ່າ. ແມ່ນບໍ່? ແມ່ນຄວາມຈິງເດ້ເນາະ. ຄັນໝາເຫົ່າເຈົ້າເຫົ່າກັບ, ມັນຈະມີໝາໂຕທີສອງ ເຂົາວ່າ, ເພາະເຈົ້າກໍເຫົ່າ. ຄັນຊັ້ນເນາະ, ພວກເຮົາກໍ ຄັນເຈົ້າເວົ້າເພີ້ເຈີ້ເຫຼວໄຫຼມາກໍຢ່າເຂົາ, ບໍ່ຕ້ອງຕອບໂຕ້ອີ່ຫຍັງດອກ ຄົນປະເພດນີ້. ມິດຢູ່ຫັ້ນແຫຼະ, ມິດຢູ່. ຄັນເວົ້າກໍເວົ້າແຕ່ຄວາມຈິງເທົ່ານັ້ນເດີ. ຢາກໃຫ້ວາຈາໜ້າເຊື່ອຖື, ເວົ້າແຕ່ຄວາມຈິງ, ບໍ່ເວົ້າເລື່ອງລາວເພີ້ເຈີ້. ພະຜູ້ມີພະພາກເຈົ້າຕັດອີກວ່າ, ພິກຂຸທັງຫຼາຍ, ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງສຸລາເມໄລອັນເປັນທີ່ຕັ້ງແຫ່ງຄວາມປະໝາດ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເຖິງຄວາມເປັນບ້າ. ຄົນບ້ານີ້ມັນເປັນໂທດຂອງຫຍັງ? ໂທດຂອງສຸລາເມໄລ. ດຽວນີ້ເນຍເກີດມາແລ້ວເປັນແລ້ວເນາະ, ເກີດມາແລ້ວກໍເປັນເລີຍ, ຫຼາຍຂຶ້ນ ຫຼາຍຂຶ້ນ. ອາດຕະມາສັງເກດເບິ່ງຊຸມື້ນີ້ ມັນເປັນໂທດຂອງສຸລາ. ດື່ມນ້ຳເມົາໃນອະດີດ ເຮັດໃຫ້ເປັນບ້າຮອດຊາດຕໍ່ໄປພຸ້ນນະ. ມັນບໍ່ແມ່ນທຳມະດາເດ້. ມັກຊຸມແຊວຢູ່ບໍ່ບ້ານເຮົາ? ດຸຢູ່ແມ່ນບໍ່? ຕຽມເດີ ຕຽມເດີ ຕຽມນ້ຳລາຍໄຫຼ ຂີ້ມູກໄຫຼ ຍ່າງນຳທາງເດີ. ຂີ້ຕາກ້ອນບັກໃຫຍ່ພຸ້ນແຫຼະ. ມື້ນັ້ນມາ ເອະ ຊິບໍ່ວ່າຈົ່ມຂວັນເພິ່ນບໍ່? ມາພັກຢູ່ອັນບ້ານອັນປາກກະດິງເໜືອ ເຖິກມື້ອັນບຸນພະເວດ ຈັ່ງແມ່ນຄັກ. ສຽງດົນຕີນີ້ ເຈົ້າ 3 ໂມງກາງຄືນ 4 ໂມງກາງຄືນ ເຂົາກໍບໍ່ເຊົາ ຕຸ້ມໆ ຕຸ້ມໆຢູ່. ໂອ້ຍ ໄອ້ພວກເຮົາພັດເປັນໂລກແພ້ສຽງເພງຢູ່ແລ້ວ ພວກເຮົາ ນິ້ວຕີນມັນຊິຕິ່ງຫັ້ນນະ. ເຮົາກໍມັກຟັງເພງຄືກັນໃນອະດີດຫັ້ນນະເນາະ. ພະຍາຍາມບໍ່ຢາກຈະຟັງແຫຼະ ມາໝົດເລີຍ ແມ່ອອກເອີຍ. ຈັກຄາລາບົງຄາລາບາວ ຈັກມາລີຮອນນົງຮອນນາ ອີ່ຫຍັງມັນມາໝົດອະ. ຈັກລູກທຸ່ງ ຈັກເພື່ອຊີວິດ ຈັກສະຕົງສະຕິງ ໂອ້ຍ ຈື່ໄດ້ໝົດ. ອັນບວດມາ 18 ປີແລ້ວຍັງຈື່ໄດ້ໝົດ ອັນເພງອັນແຕ່ກ່ອນຫັ້ນນະ. ຕາຍລະ ເພງຮ້າຍປານນັ້ນ ອາດຕະມາໄດ້ຍິນສຽງດີດກີຕາຊື່ນະ ຈື່ໄດ້ແລ້ວວ່າເພງນີ້ຜູ້ໃດຮ້ອງ ເນື້ອຫາມັນວ່າໃດ ເບິ່ງແມ. ບາດທຳມະຄຳສອນອ່ານແລ້ວອ່ານອີກ ອ່ານແລ້ວອ່ານອີກ ບໍ່ຈື່ ບໍ່ອ່ານຮອດສອງມື້ລະລືມ. ບາດເພງຫັ້ນນະ ມັນຄືເປັນຈັ່ງຊັ້ນເນາະ. ມັກເມົາເດ້ ຮ້ອງນີ້ກໍພຸ້ນແຫຼະ ຄໍຈົນຊິແຕກເບິດ ຮ້ອງ ຢູ່ໃກ້ໆກັນ ຮ້ອງໃຫ້ກັນຟັງສອງຄົນ ຮ້ອງເອົາ ບໍ່ແມ່ນຮ້ອງ ຮ້ອງ ຫູຕຶງແລ້ວກິນເຫຼົ້າເຂົ້າໄປເນາະ ຫູຕຶງ. ນີ້ໂທດຂອງມັນ. ບາງບ້ານກໍມັກມ່ວນ ບາງບ້ານກໍໄຄແດ່ ແຕ່ວ່າມີສູ່ບ້ານຫັ້ນແຫຼະ ອັນມັກມ່ວນນີ້ເນາະ. ແຕ່ກໍຕ້ອງຕຽມໃຈໄດ້ວ່າມັນສົ່ງຜົນແບບນັ້ນອີ່ຫຼີ. ເຮົາມາສັງເກດເບິ່ງແມ ເໝືອນກັບເປັນບ້າຕັ້ງແຕ່ຍັງບໍ່ທັນໄດ້ອັນນັ້ນເລີຍເດ້. ເອະ ເວົ້າຂວັນຄົນນີ້ເຂົາເຈົ້າຊິວ່າໃຫ້ເຮົາບໍ່? ຍ່າງມາມື້ວານນີ້ ບໍ່ບອກບ້ານເດີ ຢູ່ໃສເດີ. ຍ່າງມາມື້ວານຕອນແລງນີ້ແຫຼະ. ເອົ້າ ເຂົາຮູ້ເດ້ນີ້ເນາະ. ມື້ວານຕອນແລງນີ້ຍ່າງກາຍໃສ ຈັກຊຸດນັ້ນ ສີແດງ ສີຊົມພູ ສີຂຽວ ສີຟ້າ ສີຫຍັງກໍເຕັ້ນວົງໆໆຢູ່ຂ້າງທາງຫັ້ນແມ່ນບໍ່. ອາດຕະມາພັດຕາສໍຫຼໍ້ ອາດຕະມານີ້ນະ ຍ່າງກາຍໄປຫຼຽວເບິ່ງມັນເສບເນາະ. ຜູ້ນີ້ກໍເສບດົນຕີຂ້າງນີ້ ຜູ້ນີ້ກໍເສບດົນຕີ ເພິ່ນເຮັດຄືລິເກຫັ້ນນະ ກໍເຕັ້ນໃສ່ກັນ. ເປັນຜູ້ຍິງຊັ້ນແຫຼະນັ້ນນະ. ໂອ້ຍ ອາດຕະມາຄຶດຫົວ ໄອ້ຈົວນ້ອຍຫົວ ຈົວນ້ອຍຫົວຂວັນເຂົາເຈົ້າເຕັ້ນຫັ້ນນະ. ໄອ້ຈົວນ້ອຍຫົວ ອາດຕະມາກໍຫຼຽວໄປເຫັນ ໂອ້ ຈົວນ້ອຍຫົວ ພວກແມ່ເຖົ້າຜູ້ນີ້ເດ້ ລຸ້ນນີ້ຍັງເຕັ້ນກັນຢູ່ເດ້ນີ້. ໃສ່ຊຸດໃດ ຜູ້ໃສ່ຊຸດສີຊົມພູກໍຊົມພູໝົດ ຜູ້ໃສ່ສີແດງກໍແດງໝົດ ຂຽວກໍຂຽວໝົດ ນ້ຳເງິນກໍນ້ຳເງິນໝົດ ຄືລິເກນີ້ນະ. ບໍ່ຮູ້ວ່າເພິ່ນມີປະເພນີຫຍັງເພິ່ນເດີ ບໍ່ຮູ້ແຫຼະ. ເປີດໃສ່ກັນແລ້ວກໍເຕັ້ນເຢືອກໆໃສ່ກັນຢູ່ຫັ້ນ. ອາດຕະມາກໍອົດຫົວບໍ່ໄດ້ ແຕ່ກັ້ນເອົາ ໄອ້ຈົວນ້ອຍນີ້ລະຫົວເລີຍ ໄອ້ຈົວນ້ອຍຫົວນຳທາງ. ສັງເກດເບິ່ງ ເອົາຊີ້ເດີ ຜູ້ຢູ່ຂ້າງຫຼັງຫັ້ນແຫຼະເດີ ລອງເອົາກ້ອງໄປຖ່າຍ ຕອນທີ່ບໍ່ທັນໄດ້ຕຳຈອກກັນຫັ້ນນະ ຕຳໄປສາມສີ່ຈອກ ເລີ່ມສັງເກດໄດ້ວ່ານັ້ນເດີ ເກີນຫ້າຈອກໄປມັນເລີ່ມແລ້ວ ກົ້ນເລີ່ມຊາຍແລ້ວ ເລີ່ມດຶງໆ ສຸດທ້າຍແລ້ວມັນດີ້ນເລີຍບັດນີ້. ມາສັງເກດເບິ່ງ ຕອນບໍ່ທັນຮອດຊາດໜ້າ ມັນກໍເໝືອນຄົນບ້າແລ້ວເດ້. ອາດຕະມານີ້ຍັງບໍ່ເຄີຍສັງເກດຕົວເອງເດ້ ຕອນເປັນໄວລຸ້ນກໍເຕັ້ນແທ້ເຕັ້ນວ່າຄືກັນເດ້ ແຕ່ວ່າຊ່ວງເມົາລະ ບໍ່ເຕັ້ນໃຫ້ຜູ້ໃດເບິ່ງເດ້. ບາດເລີ່ມສອງສາມຈອກ ເລີ່ມເຕັ້ນເປັນ ເຕັ້ນອັນທ່າໃດກໍມີເນາະ. ມັນເໝືອນກັບຄົນບ້າ ລອງເດີແມ່ອອກນ້ອຍເດີ ລອງຕິດກ້ອງໄວ້ພ້ອມ ແລະສັງເກດເບິ່ງໄປເລື້ອຍໆ ບັດນີ້ນະ ເຮົາກໍບໍ່ຕ່າງຫຍັງຈາກຄົນບ້າເດ້ນີ້ ບໍ່ລະອາຍແລ້ວບັດນີ້. ເພິ່ນເລີຍບອກວ່າໂທດຂອງການດື່ມສຸລານີ້ມີຢູ່ເຈັດປະການເດ້. ໜຶ່ງ ເສຍຊັບ. ບາງຄົນນີ້ດື່ມສຸລາຫຼາຍຈົນຊັບສົມບັດກ້ຽງໝົດເລີຍ ຈົນທຸກກໍມີ ແມ່ນບໍ່? ສອງ ເສຍສຸຂະພາບ ສຸຂະພາບກໍບໍ່ຄ່ອຍດີ. ສາມ ເສື່ອມປັນຍາ ສະຕິປັນຍາລ່ອຍຫຼໍລົງ ຄົນມັກດື່ມ. ສີ່ ບໍ່ມີຄວາມລະອາຍ. ຕອນເພິ່ນບໍ່ທັນໄດ້ດື່ມນີ້ນະ ປະຕູຫ້ອງນ້ຳສາມກອນເພິ່ນໃສ່ໝົດກອນແລ້ວນະ ຢ້ານໝູ່ເຫັນວ່າຊັ້ນ. ບາດເມົາມາແລ້ວ ແກ້ງສົ້ງຟາດລົງໜ້າໝູ່ຫັ້ນເລີຍ ຍ່ຽວຢູ່ໜ້າໝູ່ ຕໍ່ໜ້າໝູ່. ຊິມາອາຍລະອາຍຜູ້ໃດຢູ່ນີ້ເນາະ ແມ່ນບໍ່? ນີ້ບໍ່ມີຄວາມລະອາຍເດ້ແມ່ນບໍ່? ໄປໄກປານໃດກໍຍັງໄປເດ້ ອັນຕອນເພິ່ນບໍ່ທັນເມົາຫັ້ນນະ ໄປຖ່າຍເບົາຫັ້ນນະ ໄປໄກປານໃດແລ້ວກໍຍັງຢ້ານໝູ່ເຫັນຢູ່. ບາດເພິ່ນເມົາມາຟາດຢູ່ຕໍ່ໜ້າໝູ່ຫັ້ນແຫຼະ ບໍ່ເຫັນເປັນຫຍັງ. ນີ້ບໍ່ມີຄວາມລະອາຍເນາະ. ຫ້າ ກໍ່ຄວາມທະເລາະວິວາດ ບໍ່ຜິດກັບຄົນອື່ນກໍຜິດກັບຄອບກັບຄົວນັ້ນແຫຼະ ຜິດກັບລູກກັບເມຍນັ້ນແຫຼະ ແມ່ນບໍ່? ໄອ້ຄົນເມົານີ້ຊິຮູ້ໃຕ້ຮູ້ເໜືອອີ່ຫຍັງ? ຫົກ ເລີຕາຍ ຫຼົງກະທຳກາລະ. ເຈັດ ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໄຫວບໍ່ແບບນີ້? ແມ່ທ່ຽງໄຫວບໍ່? ຜູ້ທາງຫຼັງອັນນີ້ໄຫວບໍ່? ຄັນໄຫວກໍເອົາເລີຍເດີ ຄັນບໍ່ໄຫວຕ້ອງລົດເດ້ນີ້ ລົດລົງ ລົດ ລະ ເລີກ. ເຄີຍກິນຫຼາຍໆ ລົດປະລິມານລົງ ເອີ້ນວ່າລົດ. ເຄີຍກິນດຸໆ ຫ່າງອອກ ເອີ້ນວ່າລະ. ສຸດທ້າຍກໍເລີກ. ອາດຕະມານີ້ຈອມເລີຍເດ້ ອາດຕະມານີ້ນະ ບໍ່ມີຜູ້ໃດກິນ ອາດຕະມາກໍຕ້ອງກິນຜູ້ດຽວເດ້ ລຸ້ນນັ້ນເລີຍເດ້. ມັນຕ້ອງແບບດີກີສູງໆພ້ອມເດ້ ດີກີຕ່ຳໆນີ້ບໍ່ຢູ່ລະ ເຫັນໄໝ? ຕັ້ງແຕ່ກ່ອນບວດປີ 2007 ທ້າຍປີ 2007 ຈົນຮອດວັນທີ 20 ເດືອນ 4 ປີ 2008 ອາດຕະມາບໍ່ເຊົາຈັກມື້ແທ້ໆເລີຍເນາະ ຈັກມື້ນັບເອົາເດີ. ກ່ອນປີໃໝ່ສາກົນປີ 2007 ນີ້ ກ່ອນປີໃໝ່ 2008 ຈົນຮອດເດືອນ 4 ວັນທີ 20 ອາດຕະມາຈັ່ງຢຸດ. ຢຸດຕອນໃດ? ຢຸດຕອນໄປຂໍບວດ. ມື້ຊິບວດຍັງກິນຈົນເມົາໄປຢູ່ເດ້. ຂໍບວດປຶບຢຸດ ຕັ້ງແຕ່ວັນທີ 20 ເດືອນ 4 ແລ້ວສົງການສາມມື້ເນາະ ແລ້ວສົງການສາມມື້ ຈັ່ງຄ່ອຍຢຸດ. ແມ່ນແທ້ລະ ບໍ່ເປັນຈັ່ງຊີ້ເດ້ ຊິໜັກເຕີບຢູ່ເດ້. ໄປເຫັນໝູ່ພວກ ໂອ້ຍ ເສຍທາດຂາດຄຸນໝົດ ດື່ມສຸລາຫຼາຍ ເສຍທາດຂາດຄຸນໝົດເດ້ເນາະ. ບໍ່ເປັນຜູ້ບໍ່ເປັນຄົນອີ່ຫຍັງ ເປັນຄົນແຕ່ບໍ່ເປັນຄົນຫັ້ນນະ ກໍຄືບໍ່ຮູ້ໃຕ້ບໍ່ຮູ້ເໜືອ ເສື່ອມປັນຍາເດ້. ສະຕິປັນຍາມັນເສື່ອມລົງ ບໍ່ຄິດຢາກເຮັດແນວອື່ນແຫຼະ ຢາກກິນແຕ່ເຫຼົ້າຫັ້ນ. ໄປຫາເງິນຫາທອງ ໄປຊອກຢູ່ຫາກິນກະອວຍເຂົ້າມາຫາແຕ່ເຫຼົ້າຫັ້ນ. ມັນບໍ່ເຮັດໃຫ້ສະຕິປັນຍາຕົວເອງຈະເລີນຂຶ້ນ ຢາກເຮັດແນວຈະເລີນ. ອັນນີ້ໂທດຂອງມັນເນາະ. ນີ້ ເຮົາບໍ່ລະອາຍໃນການດື່ມນ້ຳເມົາ ເຮົາກໍເລີຍດື່ມ ແມ່ນບໍ່? ພະພຸດທະເຈົ້າເລີຍບອກວ່າ ບຸກຄົນໃດກໍຕາມບໍ່ລະອາຍໃນສິ່ງທີ່ຄວນລະອາຍ ໄປລະອາຍໃນສິ່ງທີ່ບໍ່ຄວນລະອາຍ ເຂົາຖືວ່າຖືເອົາມິດສາທິດຖິ ຍ່ອມເຂົ້າເຖິງທຸກຄະຕິ ເຂົ້າເຖິງນະລົກແດ່ ກຳເນີດເດຍລະສານແດ່ ເປດວິໄສແດ່ ອະສຸລະກາຍແດ່ ທຸກທໍລະມານຢູ່. ກໍເລີຍຕັດຕໍ່ອີກວ່າ ອະພະເຍ ພະຍະທັດສິໂນ ພະເຍຈະ ອະພະຍະທັດສິໂນ ມິດສາທິດຖິສະມາທານາ ສັດຕາ ຄັດສັນຕິ ທຸກຄະຕິງ. ປ່ຽນຄຳເວົ້າໜ້ອຍໜຶ່ງບັດນີ້ ປ່ຽນຈາກຄຳວ່າສິ່ງທີ່ບໍ່ຄວນລະອາຍມາເປັນຄຳວ່າໄພ. ການຂ້າສັດເປັນໄພບໍ່? ເປັນໄພບໍ່? ມັນນຳຫຍັງມາໃຫ້ເຮົາ? ມັນນຳນະລົກມາໃຫ້ເຮົາ ແມ່ນບໍ່? ນຳຄວາມເປັນຜູ້ມີອາຍຸສັ້ນມາໃຫ້ເຮົາ ມັນເປັນໄພ. ແຕ່ເຮົາເຫັນວ່າມັນບໍ່ເປັນໄພ. ການລັກຊັບມັນນຳນະລົກມາໃຫ້ເຮົາ ນຳຄວາມເສື່ອມຊັບມາໃຫ້ເຮົາ ແຕ່ເຮົາເຫັນວ່າມັນບໍ່ເປັນໄພ ແມ່ນບໍ່? ພະພຸດທະເຈົ້າໄດ້ບອກວ່າ ຜູ້ໃດກໍຕາມເຫັນສິ່ງທີ່ເປັນໄພວ່າບໍ່ເປັນໄພ ກັບເຫັນສິ່ງທີ່ເປັນໄພວ່າບໍ່ເປັນໄພ. ອັນໃດບໍ່ເປັນໄພລະວ່າເປັນໄພ ເປັນສິ່ງທີ່ໜ້າຢ້ານກົວ ເປັນສິ່ງທີ່ເຮັດໃຫ້ຂົນພອງສະຫຍອງເກົ້າ ເປັນສິ່ງຂັດຂວາງຄວາມສຸກ. ສິ່ງທີ່ມັນເປັນໄພກັບເຂົ້າໃຈວ່າມັນບໍ່ເປັນໄພ. ໃຫ້ທານ ຮັກສາສິນ ຈະເລີນພາວະນາ ຢ້ານ ຢ້ານບໍ່ມີໝູ່ຄົບ ຢ້ານອີ່ຫຍັງເນາະ? ບັດໄປຮັກສາສິນຟັງທຳ ຢ້ານບໍ່ມີໝູ່ ວ່າຊັ້ນເດ. ອັນໄປດື່ມນ້ຳເມົາເປັນຕົ້ນ ຂ້າສັດລັກຊັບເປັນຕົ້ນ ມັນຈະພາໄປນະລົກ ບໍ່ອຶດໝູ່ຫັ້ນນະ. ໝູ່ຢູ່ນະລົກກໍບໍ່ອຶດຄືກັນໄດ໋ ແຕ່ວ່າມັນບໍ່ໜ້າໄປເນາະ. ແຕ່ເຮົາຢາກມີໝູ່ຫັ້ນເຮົານະ ເຮົາຢາກໄປນະລົກຫັ້ນນະ ໝູ່ຫຼາຍຢູ່ນະລົກຫັ້ນນະ. ຊັ້ນເດີ ພະສຳມາສຳພຸດທະເຈົ້າກໍເລີຍບອກວ່າ ຜູ້ໃດເຫັນແບບນີ້ ຜູ້ນັ້ນຊື່ວ່າເປັນມິດສາທິດຖິ ແລະ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເຮົາມາກວດສອບເຮົາເບິ່ງດູ ມາກວດສອບຕົວເອງ. ເຮົາເຫັນວ່າທານເປັນຄວາມດີບໍ່? ເຫັນວ່າສິນ ເຫັນວ່າສະມາທິ ເຫັນວ່າເປັນປັນຍານີ້ເປັນຄວາມດີບໍ່? ເປັນສິ່ງທີ່ໜ້າຢ້ານກົວ ເປັນສິ່ງທີ່ໜ້າລະອາຍບໍ່? ຄັນເຈົ້າເຫັນແບບນັ້ນ ເຈົ້າເປັນມິດສາທິດຖິແລ້ວ. ເຮັດອີ່ຫຍັງກໍຢ້ານອາຍ ເຮັດຄຸນງາມຄວາມດີນີ້ນະ ຫາເງິນຫາຄຳກໍຍັງຢ້ານອາຍບາງຄົນຫັ້ນນະ ມັນເຮງຮ້າຍແລ້ວຫັ້ນນະເນາະ. ຄັນຕົງກັນຂ້າມ ເຮົາເຫັນວ່າຄວາມຂີ້ຖີ່ໜ້າຢ້ານກົວເດ້ ເພາະມັນຈະເຮັດໃຫ້ຂ້ອຍຕ້ອງທຸກໃນສັງສາລະວັດນີ້. ຄວາມທຸສິນມັນໜ້າຢ້ານກົວເດ້ ມັນຈະພາຂ້ອຍໄປນະລົກ. ຄວາມເປັນຜູ້ບໍ່ມີພາວະນານີ້ ມັນເປັນສິ່ງທີ່ໜ້າຢ້ານກົວ ມັນຈະເຮັດໃຫ້ຂ້ອຍໂງ່ເຂົາເບົາປັນຍາເດ້. ຄັນເຮົາເຫັນແບບນີ້ນີ້ນະ ຊື່ວ່າເຮົາເປັນສຳມາທິດຖິບາດນີ້. ຄັນເປັນສຳມາທິດຖິແລ້ວກໍຈະເຂົ້າເຖິງສຸຄະຕິໂລກສະຫວັນ. ອັນນີ້ກໍຝາກຍາດໂຍມໄວ້ເນາະ. ທຳມະສັ້ນໆ ມື້ນີ້ ສັ້ນຢູ່ບໍ່ເດ? ສັ້ນຢູ່ແຕ່ດົນເນາະ. ທຳມະສັ້ນໆເດີນີ້ເດີ. ຈື່ເນາະ, ຜູ້ໃດລະອາຍໃນສິ່ງທີ່ບໍ່ຄວນລະອາຍ, ບໍ່ລະອາຍໃນສິ່ງທີ່ຄວນລະອາຍ, ຜູ້ໃດເຫັນວ່າເປັນໄພໃນສິ່ງທີ່ມັນບໍ່ເປັນໄພ, ເຫັນວ່າບໍ່ເປັນໄພໃນສິ່ງທີ່ມັນເປັນໄພ, ບຸກຄົນນັ້ນຊື່ວ່າເປັນມິດສາທິດຖິ, ຍ່ອມເຂົ້າເຖິງທຸກຄະຕິວິນິບາດນະລົກ. ຂໍໃຫ້ເຮົາຢ່າເປັນໜຶ່ງໃນນັ້ນເນາະ. ຢ່າລະອາຍການເຮັດກຸສົນຄຸນງາມຄວາມດີ. ໃຜຊິຈົ່ມ ຊິນິນທາ ຊິຕໍ່ວ່າກໍຢ່າເຂົາ. ເຂົາບໍ່ໄດ້ໄປສະຫວັນ ບໍ່ໄດ້ໄປນະລົກນຳເຮົາ. ເຮົາມາເອງຄົນດຽວ ໄປເອງຄົນດຽວ ແມ່ນບໍ່? ລູກຊາຍຊິໄປຢູ່ບໍ່ ໄປນະລົກນຳເຮົາ? ບໍ່ໄປດອກ. ມັນກໍໄປຂອງມັນຕ່າງຫາກ ຄົນລະທາງເນາະ. ຄັນຊັ້ນເຮົາມາຄົນດຽວ ໄປຄົນດຽວ ໄປຕາມຫຍັງລະ? ຍະຖາກຳມັງ ຄະມິດສັນຕິ ສັດທັງຫຼາຍໄປຕາມກຳ. ປຸນຍະປາປະພະລູປະຄາ ເຂົ້າເຖິງຜົນຂອງບຸນ ແລະ ບາບຂອງຕົນເອງເຮັດໄວ້ເທົ່ານັ້ນ. ນິລະຍັງປາປະກຳມັນຕາ ຜູ້ເຮັດກຳຊົ່ວກໍໄປນະລົກພຸ້ນເດີ. ປຸນຍະກຳມາຈະສຸຄະຕິງ ຜູ້ມີກຳດີກໍໄປສຸຄະຕິ. ເຮົາໄດ້ມີກຳໃດແລ້ວເຮົາ? ດີເນາະ. ເອົາກຳດີໄປໃຫ້ຫຼາຍໆ. ມື້ນີ້ກໍມາສັ່ງສົມກຳດີກັນ ໄຫວ້ພະ ສະມາທານສິນ ກ່າວຖວາຍທານ ຟັງທຳ ກໍເປັນຊື່ຂອງຄຸນງາມຄວາມດີທັງໝົດ. ກໍຄົງຈະພໍສົມຄວນແລ້ວໃນມື້ນີ້. ຂໍຈົບການກ່າວທຳເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ. ມື້ນີ້ກໍຄອບຄົວພໍ່ສຽງສອນ ແມ່ທ່ຽງ ແມ່ອອກນ້ອຍ ພ້ອມດ້ວຍລຸງປ້ານ້າອາເພື່ອນມິດສະຫາຍເໝິດສູ່ຜູ້ສູ່ຄົນ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກູນເພື່ອບຳເພັນກຸສົນ. ກໍຂໍໃຫ້ກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.